ເຮົາກໍເລີຍຄິດວ່າແມ່ນການທີ່ເຮົາເຮັດກັບລາວຟູລທາມນີ້ແຫຼະ ແບບບໍ່ເຮັດພໍ ເຂົາເອີ້ນວ່າແນວໃດ ພໍແລ້ວຕິດແລ້ວມື. ແມ່ນ. ໂດຍ ເຮັດແບບຈິງຈັງ. ຈິງຈັງ. ໂດຍ ແມ່ນ. ຄັນແມ່ນເວົ້າອີກ ທີ່ເຄີຍໄດ້ຍິນພາສາທີ່ເຂົາເຈົ້າບອກວ່າ ກໍທຸບເລົ້າເຂົ້າ ໝາຍເຖິງວ່າແບບ ແບບເຊົາອັນອື່ນເບິດເພື່ອມາໂຟກັສອັນດຽວນີ້. ໂຟກັສ ໂດຍ ການໂຟກັສນະ ເປັນຄີເວີດເລີຍ ການໂຟກັສ ໂດຍ. ເນາະ ການໂຟກັສນີ້ມັນຈະເຮັດໃຫ້ເຮົາລວບລວມ ບໍ່ວ່າຈະເປັນພະລັງກາຍ ພະລັງໃຈ ພະລັງ ເຂົາເອີ້ນຫຍັງ ສະໝອງ ທີ່ວ່າ ໂດຍ ຕ້ອງໄປໂຟກັສຢູ່ບ່ອນນັ້ນ. ໂດຍ. ແມ່ນ ແຕ່ກີ້ເອື້ອຍນະ ບໍ່ເຄີຍໃຫ້ຄວາມສຳຄັນໃນເລື່ອງຂອງພະລັງງານ. ແຕ່ພໍເຂົ້າໃຈແລ້ວ ໂອ້ ເຊິ່ງເຮົາໄປໃຫ້ພະລັງງານກັບຈຸດໃດນະ ໂດຍ ຈຸດນັ້ນມັນກໍຈະເກີດຂຶ້ນ. ແມ່ນເລີຍ. ໂອ້ຍ ເຫັນບໍ່ ເວົ້າແລ້ວກໍມັນຄົນໄທມັນລຸກເລີຍ. ຖ້າເຈົ້າຢາກໄດ້ແຮງບັນດານໃຈ ແລະ ເຫັນເສັ້ນທາງຄວາມສຳເລັດຈາກຄົນລາວ, ມາຟັງເລື່ອງລາວຂອງ ມະໂນທິບ ສິລິປະພັນ ກະຕ່າຍ ຜູ້ຍິງທີ່ນຳແຟຊັ່ນລາວໄປສູ່ສາກົນ ແລະ ສ້າງທຸລະກິດຈາກຄວາມຝັນໃຫ້ເປັນຈິງ. Life DNA Podcast ແມ່ນພື້ນທີ່ຂອງຄົນທີ່ປະສົບຜົນສຳເລັດ ທີ່ຈະມາແບ່ງປັນວິທີຄິດຊີວິດ ແລະ ວິທີການຮັກສາສຸຂະພາບເປັນແນວໃດ. ແລະ ສຳລັບແຂກຮັບເຊີນຂອງເຮົາມື້ນີ້ ແມ່ນບຸກຄົນທີ່ສ້າງຊື່ສຽງໃຫ້ກັບປະເທດລາວ, ແບຣນຂອງປະເທດລາວ, ແບຣນກະເປົາທີ່ດັງທີ່ສຸດໃນລາວກໍວ່າໄດ້ ເພາະເພິ່ນໃຊ້ເວລາໃນການສ້າງຕົວມາ 13 ປີເລີຍທຸກຄົນ. ດຽວເຮົາຈະມາຖາມປະຫວັດ ຫຼືວ່າເຊັກວ່າ DNA ຂອງເພິ່ນທີ່ເຮັດໃຫ້ເພິ່ນສ້າງຕົນເອງມາໄດ້ຮອດທຸກມື້ນີ້ ແລ້ວປະສົບຜົນສຳເລັດ ຄວບຄູ່ກັບຄຸນນະພາບຊີວິດທີ່ດີນັ້ນ ເປັນແນວໃດແດ່ເນາະ. ດຽວເຮົາມາໄປຮູ້ຈັກກັບເພິ່ນເລີຍ. ສະບາຍດີນ້ອງກະຕ່າຍ. ສະບາຍດີເອື້ອຍດາ. ຂໍອະນຸຍາດເອີ້ນນ້ອງກະຕ່າຍເດີ ເພາະເຮົາລຶ້ງກັນມາແຕ່ໃດແລ້ວເນາະ. ໂດຍ. ກັບຄຳວ່ານ້ອງກະຕ່າຍ. ໂດຍ. ເຊິ່ງອັນຊື່ແທ້ໆ ດຽວຊິມີທີມງານແນະນຳຕ່າງຫາກ. ໂດຍ. ສຳລັບ DNA ຂອງນ້ອງກະຕ່າຍ ສາມຄຳທີ່ນິຍາມທີ່ເປັນຕົວກະຕ່າຍທີ່ສຸດແມ່ນຫຍັງ? ສຳລັບກະຕ່າຍເນາະ ຄັນໃຫ້ນິຍາມຕົວເອງ ສາມຄຳ ກໍຄືຈະເປັນສາມ ສ. ສ ທີໜຶ່ງແມ່ນ ສ ສຸຂະພາບ. ສຸຂະພາບແບບໃດ? ກໍຄືສຸຂະພາບກາຍ ແລະກະສຸຂະພາບຈິດ. ສ ທີສອງແມ່ນ ສ ສິນຊັບ ຫຼືວ່າຊັບສິນເນາະ ກໍຄືເມື່ອເຮົາມີສຸຂະພາບທີ່ດີ ຕ່າຍກໍເຊື່ອວ່າເຮົາຈະມີເຫື່ອແຮງໃນການທີ່ຈະເຮັດວຽກ ໃນການທີ່ຈະຫາຊັບສິນໃຫ້ຕົນເອງ. ສ ທີສາມກໍຄື ສ ສຸກສັນ. ໃນເມື່ອເຮົາມີສຸຂະພາບທີ່ດີ ເຮົາມີຊັບສິນ ຫຼື ສິນຊັບແລ້ວ ເຮົາກໍຢ່າລືມທີ່ຈະມີຄວາມສຸກນຳ. ວ້າວ ເປັນສາມ ສ ທີ່ໃຜໆກໍຢາກໄດ້. ໂດຍ. ເນາະ ຖ້າມີຄົບສາມ ສ ນີ້ ກໍຄິດວ່າຫຼາຍຄົນກໍຢາກຈະໄດ້ສາມ ສ ນີ້ກໍຖືວ່າຄົບໃນອົງປະກອບຂອງການເປັນມະນຸດໄດ້ຫັ້ນ. ໂດຍ. ແຕ່ທັງນີ້ທັງນັ້ນ ເອື້ອຍກໍຢາກໃຫ້ກະຕ່າຍແບ່ງປັນໃຫ້ຟັງແດ່ວ່າ ທີ່ມາທີ່ໄປຂອງແບຣນນາລີຂອງເຮົານະ ເຕີບໂຕມາໄດ້ 13 ປີ. ໂດຍ. ແລະ ສັກເຊັສໄດ້ຂະໜາດນີ້ ເປັນທີ່ຮູ້ຈັກຂອງສາວໆທົ່ວປະເທດລາວ ແລະ ຕອນນີ້ກໍຍັງເຫັນວ່າຂະຫຍາຍໄປອີກຕ່າງປະເທດ ແລະ ຍັງຊິມີແບຣນໃໝ່ແຕກອອກມາອີກ. ໃຫ້ກະຕ່າຍຊ່ອຍເວົ້າໃຫ້ຟັງ. ໂດຍ. ໂອເຄ ເກີ່ນໜ້ອຍໜຶ່ງ ເກີ່ນໜ້ອຍໜຶ່ງ. ໂດຍ. ແຕ່ທັງນີ້ທັງນັ້ນ ຂໍໃຫ້ເລົ່າເລື່ອງແບຣນຂອງນາລີໃຫ້ຟັງແດ່ ເພື່ອທ່ານຜູ້ຊົມບາງຄົນ ຫຼື ນ້ອງໃໝ່ທີ່ຫາກໍເກີດໃໝ່ໃຫຍ່ລຸນຍັງບໍ່ຮູ້. ໂດຍ ໂດຍ ກະມີເອື້ອຍດາເປັນໄອດອລ. ໂດຍ ເພາະວ່າເຮົາເລີ່ມທຸລະກິດແທ້ໆ ຫຼືວ່າເລີ່ມນາລີແທ້ໆ ແມ່ນກ່ອນ 13 ປີນັ້ນອີກ. ແຕ່ວ່າ 13 ປີນີ້ໝາຍເຖິງວ່າເປັນແບບທາງການ ເປັນ official ເພາະວ່ານາລີຈົດທະບຽນໃນປີ 2013. ໃນປີ 2013 ແລະ ເຮົາກະຄ່ອຍໆພັດທະນາມາຈົນມາຮອດປັດຈຸບັນນີ້ກະຄົບ 13 ປີພໍດີ. ເລກ 13 ກໍເລີຍເປັນແບບເລກມົງຄົນສຳລັບເຮົາ. ກຳລັງແຕກສາວແຕກບ່າວ ຄັນເວົ້າເປັນຄົນກໍໄດ້. ໂດຍ ໂດຍ ແມ່ນ. ກ່ອນທີ່ຈະເປັນ official ຫຼືວ່າທາງການເນາະ ກ່ອນໜ້ານັ້ນແມ່ນເຮົາບໍ່ໄດ້ຄິດວ່າເຮົາຈະເຮັດເປັນແບຣນ ຫຼືວ່າເປັນແບບມີຊື່ມີອີ່ຫຍັງເນາະ. ເຮົາເລີ່ມຕົ້ນດ້ວຍການທີ່ວ່າເຮົາຢາກມີລາຍຮັບເສີມ. ເພາະວ່າແຕ່ກ່ອນຫັ້ນແມ່ນເຮົາເຮັດວຽກປະຈຳເນາະ ຢູ່ທະນາຄານແຫ່ງໜຶ່ງ ແລ້ວທີນີ້ເຮົາຮູ້ສຶກວ່າເຮົາຢາກແບ່ງເບົາຄອບຄົວ ເຮົາກໍເລີຍຢາກມີລາຍຮັບເສີມ ແລ້ວຢາກເຮັດໃນສິ່ງທີ່ຕົວເອງມັກ. ເພາະວ່າໄດ້ເຮັດອາຊີບເສີມທັງທີເນາະ ກໍຢາກເຮັດອີ່ຫຍັງທີ່ເປັນ passion ຂອງຕົວເອງ. ແລ້ວແມ່ກໍຈະມັກເວົ້າເລື່ອງງານຫັດຖະກຳ ເພິ່ນຈະມັກພາເຮົາແບບໄປຊື້ສິ້ນ ໄປເລາະໃນງານຕ່າງໆທີ່ເປັນງານຫັດຖະກຳ ເຮົາກໍເລີຍອິນກັບເພິ່ນເນາະ ມັກເລື່ອງຜ້າລາວ ແພລາວ ເລື່ອງສິ້ນ ເລື່ອງອີ່ຫຍັງຕ່າງໆ. ກໍເລີຍວ່າ ເອີຍ ດຽວຊິລອງເຮັດອີ່ຫຍັງທີ່ກ່ຽວກັບຫັດຖະກຳລອງເບິ່ງ. ແລ້ວບັດນີ້ຕາມທ້ອງຕະຫຼາດມັນກໍມີສິ້ນ ມີເສື້ອຜ້າ ມີ ຊິວ່າຈັ່ງໃດ ກະເປົາ ຫວາຍ ງານຫັດຖະກຳທີ່ມັນຫຼາກຫຼາຍແຮງ. ເຮົາກໍເລີຍທຳອິດຍັງບໍ່ຮູ້ວ່າ ເອະ ຈະເຮັດອີ່ຫຍັງດີ ໃຫ້ມັນເປັນງານຫັດຖະກຳທີ່ມັນເປັນແບບຍຸກໃໝ່ໜ້ອຍໜຶ່ງ. ກໍເລີຍຄິດເຫັນເລື່ອງອັນນະ ກະເປົາເນາະ ເພາະວ່າມັນເປັນ ເຂົາເອີ້ນວ່າເປັນ accessory ເປັນອີ່ຫຍັງທີ່ເຮົາໜ້າຈະເລີ່ມຕົ້ນໄດ້ງ່າຍ. ແລ້ວເຮົາກະເລີ່ມຊອກເອົາຜ້າເສດເນາະ ຂໍແມ່ ເພາະຕອນນັ້ນເຮົາກະຫາກໍຮຽນຈົບມາໃໝ່ ຫາກໍເລີ່ມເຮັດວຽກ ກໍເລີຍວ່າ ເອີຍ ແມ່ມີຜ້າຫຼາຍ ມີເຄື່ອງຫຼາຍ ມີຜ້າເສດບໍ່? ເພາະວ່າແຕ່ກີ້ເຮົາຈະມັກຊື້ຜ້າເອງເນາະ ຊື້ຜ້າແລ້ວກະໄປສັ່ງຕັດເສື້ອ ແມ່ນບໍ່? ຂໍຜ້າເສດແມ່ ແມ່ກໍເອົາຜ້າເສດໃຫ້ ແລ້ວກໍໄປຫາຊ່າງທີ່ວ່າເພິ່ນສາມາດຫຍິບກະເປົາໄດ້. ກໍພໍດີໄດ້ໄປຮູ້ຈັກຊ່າງຜູ້ໜຶ່ງທີ່ເພິ່ນສາມາດເຮັດໄດ້ ເຮົາກໍເອົາຜ້າເສດຫັ້ນໄປໃຫ້ເພິ່ນ ແລ້ວແຖມໄປຂໍເພິ່ນ ຂໍຜ້າເສດນຳເພິ່ນອີກວ່າມີຜ້າເສດອີກບໍ່ ເອົາມາເຮັດໃຫ້ແດ່ ຈັ່ງຊີ້ນະ. ກໍເລີ່ມຕົ້ນແບບນັ້ນ ບໍ່ໄດ້ມີແບຣນ ບໍ່ໄດ້ມີຊື່ ບໍ່ໄດ້ຕັ້ງຊື່ອີ່ຫຍັງ. ເລີ່ມຈາກແບບນັ້ນ ເປັນກະເປົາຜ້າໄມມອນ ທີ່ເປັນຜ້າເສດຈາກການອັນນະ ຕັດເສື້ອ ແລ້ວກໍເອົາອັນລາຍລາວມາປະດັບທາງຂ້າງ ຍັງຈື່ໄດ້ ເຮົາເຮັດປະມານຫ້າຫົກໜ່ວຍ ຕອນນັ້ນເປັນລັອດທຳອິດເລີຍ ໂດຍໃນການໄປຝາກຂາຍ. ແມ່ນບໍ່? ເລີ່ມແບບນັ້ນ ເລີ່ມແບບນັ້ນເລີຍ 2011 ນີ້ແຫຼະ. ໂດຍ 2011. 2011 ບໍ່ແມ່ນຕອນນັ້ນຍັງຢູ່ບ້ານແຖວໂພນໄຊຫວາ? ຢູ່ອັນນັ້ນ ຫຼັກ 3 ຫຼັກ 3 ຫວາຕອນນັ້ນ? ຕອນນັ້ນເຮົາຍັງບໍ່ໄດ້ຍ້າຍມາໜອງບອນເທື່ອ. ໜອງບອນ ແມ່ນ. ໂດຍ ແມ່ນ ຍັງຢູ່ຫັ້ນ ແລ້ວກະຄ່ອຍໆເຮັດມາຈົນມັນຮອດມື້ທີ່ເຮົາຮູ້ສຶກວ່າເວລາມັນເລີ່ມບໍ່ໄດ້ ເພາະວ່າເຮົາເຮັດມາແລ້ວພໍດີໄດ້ມີໂອກາດໄປເອົາແຜນທຸລະກິດນີ້ໄປປະກວດ ເພາະວ່າໃນທ້າຍປີ 2012 ມັນຈະມີໂຄງການໜຶ່ງທີ່ຈັດໂດຍທະນາຄານໂລກກັບສະມາຄົມນັກທຸລະກິດໜຸ່ມ ໂດຍແລ້ວເພິ່ນຫັ້ນນະ ຮັບເອົາການແຂ່ງຂັນຂອງນັກທຸລະກິດໜຸ່ມນີ້ທົ່ວປະເທດ ໂດຍເຮົາກໍເລີຍສົ່ງໄປແຂ່ງຂັນ ແລ້ວກໍພໍດີຕິດໜຶ່ງໃນ 97 ໂຄງການອັນທົ່ວປະເທດທີ່ວ່າເພິ່ນຄັດເລືອກມາ ແລ້ວເພິ່ນກໍຄັດເລືອກຈົນເຫຼືອ 30 ເນາະ ເພື່ອໄປເທຣນນິງ ແລະສຸດທ້າຍມາເພິ່ນໃຫ້ທຶນກັບ 10 ໂຄງການທີ່ວ່າຊະນະເລີດ ແລະເຮົາກໍເປັນໜຶ່ງໃນ 10 ໂຄງການທີ່ວ່າໄດ້ທຶນກ້ອນທຳອິດມາເຮັດເປັນຈິງເປັນຈັງ. ສະນັ້ນມັນກໍເລີຍຕ້ອງໄດ້ແບບວ່າມີຊື່ມີຫຍັງເພື່ອສົ່ງເຂົ້າປະກວດເນາະ. ກໍເລີຍວ່າເປັນແຜນທຸລະກິດຂຶ້ນມາແບບຈິງຈັງຕອນນັ້ນ ແລ້ວກະຕົ້ນປີ 2013 ແມ່ນເພິ່ນປະກາດລາງວັນ ແລ້ວກໍເລີຍເອົາໄປລົງທະບຽນ ແລ້ວກໍເລີ່ມເກີດເປັນນາລີແທ້ໆ ນາລີຂຶ້ນມາ 2013. ອໍ ແລ້ວຄິດຈັ່ງໃດຈຶ່ງຄ່ອຍໃສ່ຊື່ວ່ານາລີ? ທຳອິດຫັ້ນແມ່ນຊື່ນາລາ ຈິງໆຫັ້ນນະ ເພາະວ່າກ່ອນສົ່ງເຂົ້າປະກວດຫັ້ນ ໝູ່ເຮົາບອກວ່າ ເອະ ໂຕເຮັດກະເປົາຂາຍ ໂຕກະຕັ້ງຊື່ໃຫ້ມັນແດ່ ເຫັນບໍ່? ຂະໜາດຕ່າງປະເທດເຂົາຍັງມີຊື່ນັ້ນຊື່ນີ້ ເຈົ້າກະຕັ້ງຊື່ໃຫ້ມັນແດ່ ແລ້ວເຮົາໃສ່ຊື່ວ່ານາລາ ເຊິ່ງເປັນຊື່ຂອງນ້ອງສາວ. ເພາະວ່າບໍ່ຮູ້ຊິໃສ່ຊື່ຫຍັງ ແລ້ວກະຄັນຊິໃສ່ຊື່ແບບຊື່ຫຼິ້ນຕົວເອງກະຕາຍຊີ້ເນາະ ກະຢ້ານກະເປົາບໍ່ໄດ້ຂາຍ ໃສ່ນາລາມັນມ່ວນດີ. ແລ້ວກະບັດຊິໄປປະກວດແທ້ໆ ເຮົາກະຕ້ອງໄດ້ມາສຶກສາເນາະ ຕ້ອງໄດ້ມາ analyze ເລື່ອງກຸ່ມລູກຄ້າ ເລື່ອງຫຍັງ ແລະປ່ຽນຊື່ເປັນນາລີ ເພາະວ່ານາລີນີ້ມັນສື່ເຖິງແມ່ຍິງເນາະ ເຮົາເຮັດໂດຍແມ່ຍິງ ເລີ່ມຕົ້ນຈາກແມ່ຍິງ ຫຍິບໂດຍແມ່ຍິງ ແລ້ວກໍຂາຍເພື່ອແມ່ຍິງ ກໍເລີຍປ່ຽນເປັນນາລີເລີຍ. ໂອ້ ເນາະ ກໍເລີຍໄດ້ແບຣນນາລີມາ ປັດຈຸບັນນີ້ 13 ປີແລ້ວ. ໂດຍ ແມ່ນ. ວ້າວ ຖືວ່າສຳລັບເອື້ອຍເດີ ຄັນເວົ້າເຖິງແບຣນກະເປົາທີ່ຢູ່ໃນລາວ ແລະກໍເປັນກະເປົາຂອງຄົນລາວ ກໍຄືປັອບຂຶ້ນມາກໍຄືນາລີເລີຍ. ແມ່ນ ອີ່ຫຼີ ອັນນີ້ນະ ກໍຍັງບໍ່ເຄີຍເຫັນ ແບຣນອື່ນຍັງບໍ່ໄດ້ຕິດຫູ ແລ້ວກໍບໍ່ໄດ້ຄິດວ່າ ໂອເຄ ເປັນແບຣນຂອງຄົນລາວຫັ້ນນະ. ສຳລັບມັນໃນມຸມມອງທີ່ ຫຼືວ່າຕອນນັ້ນເຮົາກໍກຳລັງເລີ່ມຮູ້ຈັກໃຊ້ເຄື່ອງຫວາ ລາວກໍເລີຍຈື່. ໂດຍ ໂດຍ ແລ້ວເຮົາກໍບໍ່ໄດ້ຕັ້ງໃຈວ່າຢາກໃຫ້ມັນເປັນແບຣນເນມອີ່ຫຍັງເລີຍເດ້ ເຮົາພຽງແຕ່ຢາກໃສ່ຊື່ເພື່ອໃຫ້ມັນມີຄວາມໝາຍ ເພາະວ່າໃນການເຮັດສິນຄ້າເຮົາຕ້ອງມີຊື່ໃຫ້ຢູ່ແລ້ວເນາະ ແລ້ວມັນກໍ ເຮົາກໍຄ່ອຍໆສຶກສາເລື່ອງແບຣນດິງ ເລື່ອງການຕະຫຼາດ ເລື່ອງຫຍັງ ເປັນການ ແພຊຊັນມັນມາໄປນຳເວລາທີ່ເຮົາເຮັດກັບມັນ. ມັນອາດຈະບໍ່ແມ່ນແພຊຊັນທີ່ແຮງໃນເບື້ອງຕົ້ນ ອາດຈະເປັນການເລີ່ມຕົ້ນດ້ວຍທີ່ວ່າເຮົາຢາກມີລາຍຮັບເສີມ ແຕ່ວ່າເວລາເຮົາເລີ່ມເຮັດ ເລີ່ມເຮັດມັນໄປ ເຮົາຮູ້ສຶກວ່າເຮົາອິນ ເຮົາເລີ່ມຮັກມັນຫຼາຍຂຶ້ນ ແລ້ວກໍເລີ່ມກາຍເປັນແບບສັດທາໃນສິ່ງທີ່ຕົວເອງເຮັດ ແລ້ວກໍຢາກເຮັດໃຫ້ມັນດີຂຶ້ນເລື້ອຍໆ. ໂອ້ ເນາະ ໂອ້ ເວົ້າຈັ່ງຊີ້ ແລ້ວຢາກໃຫ້ກະຕ່າຍຍ້ອນກັບໄປ ເພື່ອໃຫ້ນ້ອງໆທີ່ເຂົ້າມາຟັງໃນຄລິບນີ້ ໃນ EP ນີ້ ຢາກຮູ້ວ່າຕອນນັ້ນກະຕ່າຍທີ່ເລີ່ມນາລີນະ ຕອນນັ້ນກະຕ່າຍໄດ້ຈັກປີ? ໂອ້ຍ ເອົາເລື່ອງອາຍຸ ບໍ່ຢາກເວົ້າປານໃດ 2011 ເຮົາອາຍຸຈັກປີ? ປະມານ 25 26. ໂອ້ຍ ກໍຖືວ່າເລີ່ມໄວແຮງ. ໂດຍ ເລີ່ມໄວແຮງໃນການທີ່ແບບຈະກໍ່ຮ່າງສ້າງໂຕ ແລະໄດ້ທຸລະກິດມາຮອດທຸກມື້ນີ້. ໂດຍ ເນາະ ຄັນຊັ້ນນ້ອງໆກະທີ່ມາຟັງໃນ EP ນີ້ນະ ກໍຄືວ່າແບບສາມາດເປັນແຮງບັນດານໃຈໃຫ້ໄດ້ເລີຍວ່າ ໂອເຄ 25 ປີ ເອີຍ ເອື້ອຍກະຕ່າຍຍັງເຮັດໄດ້ ເຮົາກໍຕ້ອງເຮັດໄດ້ ໂດຍ ເນາະ. ກຳລັງເປັນອາຍຸທີ່ເຮົາກຳລັງຊອກຕົວເອງ ຊອກຕົວຕົນຕົວເອງ ຫຼືອາດຈະບໍ່ແມ່ນຊອກຕົວຕົນດອກ ແຕ່ເຮົາຄິດວ່າເປັນໄວທີ່ກຳລັງໄຟແຮງ ກຳລັງຮູ້ສຶກວ່າທຸກຢ່າງມັນເປັນໄປໄດ້ ລອງຜິດລອງຖືກ ກະບໍ່ຢ້ານປານໃດໃນອາຍຸສ່ຳນັ້ນນະ. ດຽວນີ້ນີ້ຊິເລີ່ມຫຍັງໃໝ່ນີ້ ຄິດຫຼາຍກວ່າແຕ່ກີ້ໃດ໋ ແຕ່ວ່າແຕ່ກີ້ນີ້ລອງຫຍັງລອງໝົດຈັ່ງຊີ້ນະ. ແມ່ນເນາະ ເພາະວ່າເຖິງແມ່ນເຮົາຈະລົ້ມໃນຊ່ວງນັ້ນ ເຮົາກໍລຸກຂຶ້ນມາໃໝ່ໄດ້ສະເໝີ. ໂດຍ ເຖິງປັດຈຸບັນນີ້ ກໍຍັງໄດ້ຄືກັນ ແຕ່ແຄ່ວ່າ ແຕ່ຖ້າເຮົາສະສົມມາຕັ້ງແຕ່ຕອນນັ້ນ ກໍຄືການເຮົາອອກກຳລັງກາຍແຫຼະ ຄັນເຮົາສະສົມມາຕັ້ງແຕ່ຫຼາຍປີກ່ອນ ເຮົາກໍຊິມີຄວາມແຂງແຮງສະສົມມາ. ແມ່ນເດ້ເນາະ ແມ່ນບໍ່? ເອີ ຄືເອື້ອຍດາຄືກັນແມ່ນບໍ່? ເອີຍ ແມ່ນ ແຕ່ວ່າສຳລັບໃນມຸມມອງ ເອື້ອຍຄິດວ່າ ກະຕ່າຍນະໂຊກດີທີ່ແບບວ່າເລືອກຖືກໃນວິຊາອາຊີບ ໃນທຸລະກິດທີ່ຕົວເອງໄດ້ລອງເຮັດມາຕັ້ງແຕ່ອາຍຸ 25 ປີ ແລ້ວຄ່ອຍໆເສີມສ້າງພັດທະນາມາ ຮຽນຮູ້ມາແຕ່ລະມື້ ແຕ່ລະມື້ເລັກມື້ນ້ອຍ. ຄືຕ່າຍເວົ້າຫັ້ນແຫຼະວ່າ ບາງທີມັນກໍບໍ່ແມ່ນ inspiration ເຮົາຕອນແລກເລີຍ ແຕ່ແຄ່ເຮົາຫາວຽກເສີມ ໂດຍ ແຕ່ບັງເອີນວ່າເສີມໄປເສີມມາແລ້ວເຮົາຮັກໃນວຽກຂອງເຮົາ ແລ້ວມາເປັນທຸລະກິດຂອງເຮົາ ແລ້ວມາເປັນຕົວຕົນເຮົາໃນມື້ນີ້. ໂດຍ ຊຶ່ງເອື້ອຍ ຖ້າທຽບກັບກະຕ່າຍ ຍ້ອນກັບໄປ 2011 ຜ່ານມາ ຫຼາຍທຸລະກິດແຮງ ໄດ້ລອງຫຼາຍແຮງ. ໂອ້ ເຮົາກໍຕິດຕາມຜົນງານເອື້ອຍ ເຮົາເຫັນເອື້ອຍເຮັດຫຼາຍແຮງ ແລ້ວກະຊື່ນຊົມ ເພາະວ່າການທີ່ເຮົາຈະກ້າເຮັດຫຼາຍໆຢ່າງນີ້ນະ ມັນກໍບໍ່ງ່າຍເລີຍ ແມ່ນບໍ່ເອື້ອຍດາ? ແມ່ນ ມັນບໍ່ງ່າຍເລີຍ ແຕ່ວ່າໃນສິ່ງທີ່ເຮົາຄິດວ່າມັນບໍ່ດີເນາະ ໝາຍເຖິງວ່າ ໂອເຄ ມັນບໍ່ແມ່ນ ມັນບໍ່ດີ ມັນດີ ແຕ່ອາດຈະແບບເຮົາຕ້ອງໄດ້ປ່ຽນຫຼາຍວິຊາອາຊີບ ເຮົາກໍບໍ່ໄດ້ມີເວລາທີ່ຈະພັດທະນາໃນຈຸດນັ້ນໃຫ້ມັນແຂງແກ່ງຂຶ້ນ. ແຕ່ວ່າເຮົາກໍໄດ້ຮຽນຮູ້ຫຼາຍຢ່າງ ໄດ້ຮູ້ຈັກຫຼາຍຢ່າງ ໄດ້ແກ້ໄຂບັນຫາຫຼາຍຮູບແບບ ຫຼາຍແງ່ມຸມເນາະ. ກໍຄື ເອົາ ຄັນເວົ້າງ່າຍໆ ຕັ້ງແຕ່ປຸ້ນມານີ້ ຄັນບໍ່ກາຍ 10 ກໍໜ້ອຍໜຶ່ງ ສຳລັບທຸລະກິດເອື້ອຍທີ່ເຮັດມາເນາະ. ແຕ່ຄັນເວົ້າໂດຍລວມແລ້ວ ມາຮອດປັດຈຸບັນນີ້ແມ່ນມັກທຸລະກິດນີ້ທີ່ສຸດ. ເຮົາກໍຄິດວ່າເຂົ້າກັບເອື້ອຍດາທີ່ສຸດ ເຂົ້າກັບຄວາມງາມຂອງເອື້ອຍ. ຂອບໃຈ ອັນນີ້ຮັບເດີ. ເຮົາຄິດວ່າຄົນທີ່ ອຸ້ຍ ອັນນີ້ເລີ່ມສຳພາດຄືນ ໄດ້ແມ່ນບໍ່? ໄດ້ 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 ເພາະວ່າເຮົາຄິດວ່າຄົນທີ່ ມັນບໍ່ໄດ້ກ່ຽວກັບວ່າເຮົາເຮັດຫຼາຍທຸລະກິດແລ້ວ ອາດຈະ success ໝົດ ຫຼືອາດຈະມີບາງອັນທີ່ເຮົາເຮັດແລ້ວມັນພາດນະ ເຮົາບໍ່ໄດ້ຄິດວ່າມັນເປັນຄວາມຜິດພາດ 100% ເພາະວ່າເຮົາຕ້ອງໄດ້ຮຽນຮູ້ອີ່ຫຍັງກັບມັນຢູ່ແລ້ວ ແມ່ນບໍ່ເອື້ອຍ? ແມ່ນ ແຮ່ງຄົນທີ່ໄດ້ຈັບອາວຸດຫຼາຍຮູບແບບ ກໍແຮ່ງໃຊ້ເປັນຫຼາຍແບບ. ແມ່ນ ເອີຍ ຖືກ ອຸ້ຍ ເວົ້າອອກມາຖືກຕ້ອງເລີຍ ແມ່ນໆ. ໃນຊ່ວງເລີ່ມຕົ້ນທີ່ເຮັດແບຣນນາລີ ກະຕ່າຍໄດ້ພົບບັນຫາ ຫຼືວ່າຄວາມຫຍຸ້ງຍາກຫຍັງແດ່? ພົບບັນຫາຫວາ? ຄິດວ່າເປັນເລື່ອງການຈັດສັນເວລາ. ດ້ວຍຄວາມທີ່ແມ່ນຢູ່ວ່າອາຍຸເຮົາຍັງນ້ອຍ ຍັງບໍ່ໄດ້ສ້າງຄອບຄົວເນາະຕອນນັ້ນ ແຕ່ວ່າຈະເປັນຄົນ ຈະເປັນນັກກິດຈະກຳ ເປັນຄົນ ຊິວ່າແນວໃດ ຢູ່ລ້າໆບໍ່ເປັນວ່າຊັ້ນຊະເນາະ. ເພາະວ່າຕອນນັ້ນເຮົາກໍເປັນ ເຮົາທັງຫຼິ້ນກິລາ ຕອນນັ້ນເປັນນັກກິລາເຂດ ແຂ່ງຄາຣາເຕ້ເນາະ ແລ້ວກະທັງເຮັດວຽກປະຈຳ. ບັດນີ້ວຽກປະຈຳກະຄ່ອນຂ້າງ ແນ່ນອນມັນຈະເປັນ full time ເນາະ ມັນຈະກິນເວລາເຮົາຢູ່ແລ້ວ ແລ້ວກະເຮັດໂຕວຽກເສີມນີ້ ເຊິ່ງໃນໄລຍະທີ່ວ່າເຮັດວຽກເສີມໂຕນີ້ນະ ເຮົາຮູ້ສຶກວ່າເຮົາຍິ່ງເຮັດໄປ ເຮົາຢາກຮູ້ມັນເລິກໆຫຼາຍຂຶ້ນ ເຮົາກໍເລີຍໄປຮຽນພື້ນຖານການຕັດຫຍິບ ການຕັດຫຍິບເສື້ອຜ້າ ໄປຮຽນນັ້ນເພີ່ມເລື່ອງການເຮັດທຸລະກິດ ທັງໆທີ່ວ່າເຮົາຮຽນຈົບເລື່ອງສາຍທຸລະກິດມາແຕ່ຕ່າງປະເທດເນາະ ແຕ່ວ່າເຮົາກໍຍັງຮູ້ສຶກວ່າ ເວລາເຮົາມາເຮັດທຸລະກິດຢູ່ລາວ ເຮົາກໍຕ້ອງໄດ້ຮຽນຮູ້ເລື່ອງຕະຫຼາດທີ່ວ່າມັນເປັນຂົງເຂດຂອງເຮົາ ຂົງເຂດອາຊີ ເຮົາກໍໄປຮຽນເພີ່ມເລື່ອງທຸລະກິດອີກ. ກໍຄືເປັນຟູເລີຍ 7 ມື້ ເຮົາບໍ່ມີເວລາເລີຍ ແລ້ວເຮົາຮູ້ສຶກວ່າຕອນນັ້ນສຸຂະພາບເຮົາມັນເລີ່ມບໍ່ໄດ້ ແລ້ວກະດ້ວຍອາຍຸເນາະ ເຮົາຮູ້ສຶກວ່າ ເອະ ເຮົາເຮັດໄດ້ທຸກຢ່າງ ແຕ່ວ່າມາຮອດຈຸດໃດຈຸດໜຶ່ງແລ້ວ ເຮົາຮູ້ສຶກວ່າ ເອີຍ ມັນເລີ່ມບໍ່ໄຫວລະ ມັນເລີ່ມເນາະ ຈົນຕົວເອງເຂົ້າໂຮງໝໍໃສ່ນ້ຳ ຈຶ່ງຮູ້ວ່າເຮົາເລີ່ມເຮັດແບບນີ້ບໍ່ໄດ້ ບໍ່ໄດ້ອີກແລ້ວ ເຮົາຕ້ອງໄດ້ຈັດສັນເວລາຄືນໃໝ່. ໂດຍ ປະມານນີ້. ອັນນັ້ນ ສະແດງວ່າໂຕນີ້ແມ່ນ ທ້າທາຍເລື່ອງ ໃນຊ່ວງນັ້ນຄືເປັນ pain point ຂອງກະຕ່າຍທີ່ກັບມາໃສ່ໃຈສຸຂະພາບແມ່ນບໍ່? ແມ່ນ ຖືກຕ້ອງເອື້ອຍ ເພາະວ່າເວລາໃນການທີ່ວ່າເຮົາໄປຫຼິ້ນກິລາໜັກ ເຂົາເອີ້ນວ່າ ຕອນນັ້ນທີ່ວ່າເຮົາແຂ່ງຂັນເນາະ ເຮົາກໍຮູ້ສຶກວ່າມັນໄດ້ຢູ່ ແຕ່ວ່າມັນເຕັມເກີນໄປ ແບບວ່າເຮົາບໍ່ມີເວລາພັກຜ່ອນຢູ່ກັບຕົວເອງເລີຍ. ເຊິ່ງສຳລັບເຮົາ ການຮັກສາສຸຂະພາບບໍ່ແມ່ນພຽງແຕ່ການຫຼິ້ນກິລາໜັກ ແຕ່ມັນເປັນເລື່ອງເຮົາຕ້ອງມີເວລາໃຫ້ຕົວເອງ ມີເວລາທີ່ຈະຢູ່ລ້າໆ ມີເວລາທີ່ຈະຢູ່ນິ່ງໆເນາະ. ອັນນັ້ນກໍສຳຄັນໄດ໋ ມີເວລາທີ່ຈະທົບທວນແລ້ວກໍລົມກັບຕົວເອງ ເພາະວ່າເວລາ activity ເຮົາມັນຫຼາຍເກີນໄປ ເຮົາບໍ່ມີເວລາຢູ່ກັບຕົວເອງ. ການຢູ່ກັບຕົວເອງໃນທີ່ນີ້ກໍຄືການລົມຕົວເອງຄືນ. ບິ່ງຄືນວ່າສິ່ງທີ່ເຮົາເຮັດຜ່ານມາມັນເປັນແນວໃດ. ເຮົາຢາກ strong ທັງເລື່ອງ strong ເລື່ອງ body ແລະກະ strong ເລື່ອງ ເຂົາເອີ້ນວ່າແນວຄິດ ແນວຄິດ ເນາະ ເລື່ອງ mindset ມັນຕ້ອງໄປຄຽງຄູ່ກັນ ຈັ່ງຊີ້ນະ ມັນຈຶ່ງຊິເຮັດໃຫ້ເຮົານະມີຄຸນນະພາບໃນເລື່ອງຊີວິດນະ ທີ່ແທ້ຈິງ. ແມ່ນເນາະ ແມ່ນ ມັນຕະໜັກໄດ້ນະຕອນນັ້ນ ຕະໜັກໄດ້ຕອນທີ່ວ່າຮູ້ສຶກວ່າຕົວເອງບໍ່ສະບາຍແລ້ວ. ໂດຍ ແມ່ນ ເພາະວ່າເຮົາໃຊ້ຮ່າງກາຍຫຼາຍເກີນໄປ. ຖືກຕ້ອງ ເຊິ່ງເຮົາຕອນນັ້ນເຮົາບໍ່ໄດ້ຟັງຮ່າງກາຍເຮົາເລີຍແມ່ນບໍ່? ເຮົາບໍ່ຟັງເລີຍ ເຮົາຟັງແຕ່ຄວາມເປັນໄປໄດ້ຢ່າງດຽວ. ເຮົາຮູ້ສຶກວ່າເຮົາແບບຄືເປັນຍອດມະນຸດທີ່ເຮັດໄດ້ທຸກຢ່າງ ແຕ່ຮ່າງກາຍມັນບໍ່ໄດ້ເປັນແນວນັ້ນເນາະ. ເຖິງຈິດໃຈເຮົາມັນຊິແບບໄປສ່ຳໃດ ແຕ່ວ່າສຸດທ້າຍມາຮ່າງກາຍມັນຈະບົ່ງບອກເຮົາ ມັນຈະສົ່ງສັນຍານເຕືອນໃຫ້ເຮົາ ແລະ ເມື່ອໃດທີ່ຮ່າງກາຍສົ່ງສັນຍານເຕືອນໃຫ້ເຮົານະ ເຮົາຕ້ອງຟັງມັນ. ແມ່ນບໍ່? ໂດຍ ສະແດງວ່າດຽວນີ້ນີ້ກັບມາຟັງຮ່າງກາຍຫຼາຍຂຶ້ນ. ກັບມາຟັງຮ່າງກາຍຫຼາຍຂຶ້ນ ບາງຄັ້ງກໍຫຼຸດໜ້ອຍໜຶ່ງ ກໍກັບມາຟັງຄືນ. ແມ່ນ ອັນນີ້ເອື້ອຍເຊື່ອວ່າຫຼຸດ ໂດຍ ກໍຊິມີບາງເທື່ອທີ່ເຮົາກະນະ ຈິງຈັງໃນວຽກງານ ແລ້ວກໍຫຼຸດໄປໜ້ອຍໜຶ່ງ. ໂດຍ ແຕ່ສຸດທ້າຍແລ້ວກະ ພໍມີສະຕິ ໂອ້ ຕ້ອງກັບມາຟັງ ຕ້ອງກັບຄືນມາໄວ. ສຳຄັນ ມັນ ເຮົາເຊື່ອວ່າທຸກຄົນນະ ດ້ວຍອັນໄວຂອງເຮົາ ດ້ວຍອັນເຂົາເອີ້ນວ່າພາລະບົດບາດໃນຊີວິດຂອງເຮົາ ຄວາມຮັບຜິດຊອບຕ່າງໆເນາະ ໂດຍສະເພາະຄົນທີ່ເປັນແມ່ຍິງແລ້ວສ້າງຄອບຄົວ ມີທຸລະກິດຂອງຕົວເອງ ມີລູກ ມັນຕ້ອງມີໂມເມັນທີ່ແບບວ່າ ເຮົາບໍ່ສາມາດຊິວໄດ້ຕະຫຼອດເວລາ. ແມ່ນ ແຕ່ຖ້າຫາກວ່າເຮົາມີໂມເມັນທີ່ ເອີຍ ເຮົາດຶງສະຕິກັບມາໄວໄດ້ເທົ່າໃດ ເຮົາກໍຈະຮັກສາຕົວເອງໄດ້ໄວເທົ່ານັ້ນ. ແມ່ນ ໂອ້ຍ ອັນນີ້ຄືວິທີຄິດຂອງແມ່ຍິງຍຸກໃໝ່ອີ່ຫຼີ. ໂດຍ ໂດຍ ເນາະ ບໍ່ແມ່ນຊິເອົາແຕ່ວຽກງານຢ່າງດຽວ. ໂດຍ ເຮົາຕ້ອງຮັກຕົວເອງພ້ອມ ກໍຄືວ່າເຂົາເອີ້ນວ່າ self love ບໍ່ແມ່ນ selfish ນະ. ແມ່ນ ໂດຍ ໂດຍ ຖືກຕ້ອງທິດາ ເນາະ. ໂດຍ ຈຸດປ່ຽນສຳຄັນທີ່ເຮັດໃຫ້ນາລີເປັນທີ່ຮູ້ຈັກຄືຫຍັງ? ເຮົາຄິດວ່າໜ້າຈະເປັນໂມເມັນທີ່ວ່າຫຼັງຈາກໄດ້ລາງວັນ ໂຕທີ່ເຮົາແຂ່ງຂັນຄັ້ງທຳອິດຫັ້ນ ເພາະວ່າຫຼັງຈາກນັ້ນເຮົາກະຕ້ອງໄດ້ເລືອກ ຕ້ອງໄດ້ເລືອກ ຍ້ອນເຮົາແບ່ງເວລາບໍ່ທັນລະຫວ່າງການເຮັດວຽກປະຈຳເນາະ ກັບທຸລະກິດຂອງເຮົາ. ແລ້ວເຮົາກໍເລີຍຄິດວ່າເຮົາເລືອກຕາມຝັນເຮົາເນາະ ແລ້ວກໍມາລົງມືແບບຈິງຈັງ ແບບວ່າເຮົາຕັ້ງໃຈກັບມັນ ເຮົາໃສ່ ເຂົາເອີ້ນວ່າທຸກອະນຸຂອງຈິດວິນຍານຂອງເຮົາລົງໄປຫັ້ນນະ ແລ້ວມັນກໍເລີຍອອກມາເປັນແບບນີ້ ເພາະວ່າໃນເມື່ອເຮົາໃຫ້ເວລາ ໃຫ້ຄວາມຕັ້ງໃຈກັບລາວແລ້ວເນາະ ກັບນາລີແລ້ວຫັ້ນນະ ເຮົາກໍຈະຢາກໃຫ້ ເຮົາຈະຢາກຜັກດັນລາວ. ເຮົາກໍເລີຍຄິດວ່າແມ່ນການທີ່ເຮົາເຮັດກັບລາວ full time ນີ້ແຫຼະ ແບບບໍ່ເຮັດພໍ ເຂົາເອີ້ນວ່າແນວໃດ ພໍແລ້ວຕິດແລ້ວມື. ແມ່ນ ໂດຍ ເຮັດແບບຈິງຈັງ ຈິງຈັງ ໂດຍ ແມ່ນ ຄັນແມ່ນເວົ້າອີກ ທີ່ເຄີຍໄດ້ຍິນພາສາທີ່ເຂົາເຈົ້າບອກວ່າ ກໍທຸບເລົ້າເຂົ້າ ໝາຍເຖິງວ່າແບບ ແບບເຊົາອັນອື່ນເບິດເພື່ອມາໂຟກັສອັນດຽວນີ້. ໂຟກັສ ໂດຍ ໂຟກັສ ການໂຟກັສນະ ເປັນຄີເວີດເລີຍ ການໂຟກັສ ໂດຍ ເນາະ ການໂຟກັສນີ້ມັນຈະເຮັດໃຫ້ເຮົາລວບລວມ ບໍ່ວ່າຈະເປັນພະລັງກາຍ ພະລັງໃຈ ພະລັງ ເຂົາເອີ້ນຫຍັງ ສະໝອງທີ່ວ່າ ໂດຍ ຕ້ອງໄປໂຟກັສຢູ່ບ່ອນນັ້ນ. ໂດຍ ແມ່ນ ແຕ່ກີ້ເອື້ອຍນະ ບໍ່ເຄີຍໃຫ້ຄວາມສຳຄັນໃນເລື່ອງຂອງພະລັງງານ. ແຕ່ພໍເຂົ້າໃຈແລ້ວ ໂອ້ ເຊິ່ງເຮົາໄປໃຫ້ພະລັງງານກັບຈຸດໃດນະ ໂດຍ ຈຸດນັ້ນມັນກໍຈະເກີດຂຶ້ນ. ແມ່ນເລີຍ. ໂອ້ຍ ເຫັນບໍ່ ເວົ້າແລ້ວກໍມັນຄົນໄທເລີຍ ມັນແມ່ນອີ່ຫຼີຕອນນັ້ນ ເພາະວ່າເຮົາເຄີຍຄິດວ່າ ເອະ ບໍ່ເປັນຫຍັງດອກ ເຮົາຍັງຄວບຄຸມໄດ້ຢູ່ ມັນກໍພໍໄປໄດ້ຢູ່ ເພາະວ່າຫຼັງຈາກທີ່ວ່າເຮົາໄດ້ລາງວັນປຶບ ເຮົາກໍເລີ່ມມີລູກຄ້າ ຍ້ອນວ່າມັນຈະມີແບບ ອັນນ່າ ບູດນ້ອຍໆ ເພື່ອວາງສະແດງ ເຮົາເລີ່ມມີລູກຄ້າ. ແລ້ວງານນັ້ນນະເປັນງານສຳຄັນຫຼາຍ ເພາະວ່າມັນເປັນຄັ້ງທຳອິດທີ່ວ່າເຮົາໄດ້ອອກມາເຈີລູກຄ້າ ອັນນັ້ນເປັນຈຸດປ່ຽນ ອີກຈຸດປ່ຽນໜຶ່ງ ໃນງານທີ່ເຮົາໄດ້ຮັບລາງວັນຫັ້ນ ແລ້ວເຮົາກໍເລີຍເອົາການເປັນ customer centric ນີ້ມາໂດຍຕະຫຼອດ. ເຮົາຟັງສຽງລູກຄ້າ ເຂົາເຈົ້າເຂົ້າມາ ເຂົາເຈົ້າໃຫ້ຄຳຕິຊົມເຮົາແນວໃດ ບໍ່ແມ່ນແຕ່ຄຳຍ້ອງເນາະ ແຕ່ຄຳຕິຊົມນີ້ ເຮົາຄິດວ່າມັນເປັນຄີເລີຍທີ່ຈະເຮັດໃຫ້ເຮົານະພັດທະນາ. ເພາະວ່າຄັນເຮົາບໍ່ໄດ້ data ຫຼືບໍ່ໄດ້ຂໍ້ມູນເຫຼົ່ານັ້ນມານະ ເຮົາຈະສາມາດປັບປຸງເພື່ອໃຫ້ລູກຄ້າມາມັກ ຫຼືມາຮັກສິນຄ້າເຮົາໄດ້ແນວໃດ? ເຮົາບໍ່ເຊື່ອດອກວ່າທຸກສິ່ງທີ່ເຮົາເຮັດມາແລ້ວມັນຈະແບບ perfect 100% ມັນຕ້ອງມີການພັດທະນາໄປຕະຫຼອດ. ແລະໂຕນັ້ນຫັ້ນ ຈຸດທີ່ເຮົາຄິດວ່າຄຳເຫັນຂອງລູກຄ້າມີຄວາມໝາຍຫັ້ນນະ ໂຕນັ້ນຈະເປັນຈຸດປ່ຽນໃຫ້ເຮົາຕະຫຼອດ. ອໍ ໂດຍ ກໍສະແດງວ່າເຮົາກໍເປັນຄົນທີ່ຍອມຮັບຟັງ, ຮຽນຮູ້ ແລະ ພັດທະນາຢູ່ຕະຫຼອດເວລາ. ໂດຍ ແຮ່ງມີລູກຄ້າມາໃຫ້ຄຳເຫັນຫຼາຍເທົ່າໃດນະ ເຮົາແຮ່ງດີໃຈເນາະ. ເຮົາກໍຈະຕ້ອງໄດ້ແຍກອອກວ່າ ອັນນີ້ມັນເປັນຄຳຕັກເຕືອນແບບລັກສະນະໃດ? ມັນກໍຈະມີຫຼາຍຮູບແບບເນາະ ແຕ່ວ່າຄຳຕິເຕືອນທີ່ເປັນຂໍ້ມູນໃຫ້ເຮົາພັດທະນາຕໍ່ໄດ້ນະ ອັນນັ້ນແມ່ນສົມບັດເລີຍ. ມັນດີກວ່າເຂົາເຈົ້າບໍ່ກ້າເວົ້າອີ່ຫຍັງ ແລ້ວເຮົາບໍ່ໄດ້ຂໍ້ມູນອີ່ຫຍັງເລີຍນະ. ແມ່ນ ແມ່ນ. ແກ່ນແທ້ຂອງນາລີທີ່ເຮັດໃຫ້ແຕກຕ່າງຈາກແບຣນອື່ນແມ່ນຫຍັງ? ກະຕ່າຍຄິດວ່າແບຣນທຸກແບຣນກໍມີຈຸດເດັ່ນຂອງຕົວເອງເນາະ ມີຈຸດແຂງຂອງຕົນເອງ ແຕ່ວ່າເວົ້າສະເພາະໃນມຸມຂອງສິນຄ້າຂອງນາລີເນາະ ເຮົາຄິດວ່າຈຸດທີ່ເຮົາເອົາໃຈໃສ່ທີ່ສຸດນີ້ແມ່ນເລື່ອງການຟັງຄວາມຄິດຄວາມເຫັນຂອງລູກຄ້ານີ້ແຫຼະເນາະ ເພາະວ່າເຮົາຫັ້ນນະ ເຮົາຢາກ ຊິວ່າຈັ່ງໃດ ເຮັດສິນຄ້າທີ່ມັນມີຄຸນນະພາບ ແລ້ວກໍຕອບໂຈດລູກຄ້າໃຫ້ຫຼາຍທີ່ສຸດ. ແລ້ວກະຈຸດທີ່ວ່າເຮົາສາມາດຄັສຕອມໄມສ໌ກະເປົາໄດ້ ກໍຄືສາມາດສັ່ງຕັດກະເປົາໄດ້ຄືກັນກັບສັ່ງຕັດເສື້ອ. ອັນນັ້ນເປັນຈຸດແຂງສຳຄັນຂອງເຮົາເລີຍ ເພາະວ່າເຮົາເລີ່ມຕົ້ນມາແບບນັ້ນ ແລະ ທຸກມື້ນີ້ເຮົາກໍຍັງຮັບຕັດຄືເກົ່າ ເຖິງເຮົາຈະມີສິນຄ້າທີ່ວ່າພ້ອມສົ່ງ ຫຼືວ່າຫຼາກຫຼາຍກວ່າແຕ່ກີ້ຫຼາຍເນາະ ແຕ່ເຮົາກໍຍັງຮັບຕັດ ຍັງສາມາດຄັສຕອມໄດ້ ຄັສຕອມໄດ້ເລີຍ. ໂດຍເຮົາມີຮູບແບບຂອງກະເປົາໃຫ້ເລືອກ ເຮົາມີເນື້ອຜ້າໃຫ້ເລືອກ ເຮົາມີຮາດແວ ຫຼືລູກຄ້າສາມາດສັ່ງຕັດເປັນແບບຢູນິກ ໜຶ່ງດຽວໃນໂລກກໍໄດ້ເຊັ່ນກັນ. ໂດຍ ແມ່ນ. ໂອ້ ຟັງຈັ່ງຊີ້ແລ້ວ ອັນນີ້ໜ້າຈະເປັນຈຸດແຂງຂອງເຮົາ ຟັງຈັ່ງຊີ້ແລ້ວຮູ້ສຶກວ່າຢາກເອົາແບຣນ DNA Activewear ໄປເອັກນຳນາລີເລີຍ. ໄດ້ເລີຍ ໂດຍ ໄດ້ແມ່ນບໍ່? ໄດ້ແທ້ ໄດ້ແທ້. ໂອເຄ ຖ້າເດີ ຖ້າເດີ ໄດ້ເວົ້າແລ້ວໄດ ໂອເຄ ທ່ານຜູ້ຊົມຕຽມຕິດຕາມ. ໂດຍ ໂຕນັ້ນເຮົາຄິດວ່າເປັນຈຸດແຂງສຳຄັນຂອງແບຣນເຮົາເລີຍ. ອໍ ເນາະ ທີ່ແຕກຕ່າງຈາກແບຣນອື່ນ. ໂດຍ ເຫັນໄດ້ຊັດເຈນ. ເມື່ອແບຣນໄດ້ເຕີບໃຫຍ່ ແລະ ຂະຫຍາຍອອກໄປຕ່າງປະເທດ ກະຕ່າຍຮັກສາແບຣນຂອງນາລີທີ່ເປັນແບຣນຂອງຄົນລາວໄວ້ແນວໃດ? ໂດຍ ຈະກ້າເວົ້າວ່າຂະຫຍາຍໄປຕ່າງປະເທດບໍ່ເນາະ ແຕ່ວ່າເຮົາຂ້ອນຂ້າງ ເຮົາມີລູກຄ້າເນາະຢູ່ຕ່າງປະເທດ ແລ້ວກະເຮົາມີກິດຈະກຳແຟຊັນໂຊທີ່ໄປຕ່າງປະເທດນຳ ຄືລ່າສຸດເຮົາກະມີໄປຝຣັ່ງເນາະ ອັງກິດ ແລ້ວກະກຳລັງຈະໄປຍີ່ປຸ່ນໄວໆນີ້ເພື່ອເຮັດແຟຊັນໂຊ. ແລະ ທຸກຄັ້ງທີ່ວ່າເຮົາເອົາສິນຄ້າ ຫຼືວ່າຄໍເລັກຊັນຂອງນາລີໄປຕ່າງປະເທດເນາະ ແມ່ນເຮົາຈະເປັນອອກແບບພິເສດ ກໍຄືເນັ້ນເລື່ອງຜ້າລາວອັນທີໜຶ່ງເລີຍ. ບໍ່ວ່າຈະເປັນຜ້າທີ່ວ່າຕ່ຳມື ຫຼືວ່າຜ້າທີ່ມັນເປັນລວດລາຍຂອງລາວ ກິ່ນອາຍຂອງຄວາມເປັນລາວເຂົ້າໄປ ຫຼືວ່າອິນສະໄປເຣຊັນອື່ນໆ ສົມມຸດວ່າເລື່ອງດອກໄມ້ປະຈຳຊາດບໍ່ເນາະ ເຮົາກໍເຄີຍຫຼິ້ນ ຫຼືວ່າລາຍລາວ ເຮົາກໍເຄີຍຫຼິ້ນ ຫຼືວ່າເປັນຜ້າຝ້າຍ ຜ້າຕ່ຳມືເນາະ ອັນນັ້ນເຮົາກໍເຄີຍຫຼິ້ນ. ແລ້ວເຮົາກໍຈະອິນສະປາຍ ຄືລ່າສຸດນີ້ເຮົາອິນສະປາຍຈາກຊົນເຜົ່າ ເຮົາເຄີຍອິນສະປາຍຈາກຊົນເຜົ່າກຶມຸ ເຮົາກໍເອົາລົງ ເຮົາກໍເອົາມາເປັນອິນສະໄປເຣຊັນ ເພື່ອທີ່ວ່າເຮົາຈະສາມາດເຮັດມາແລ້ວເຮົາສາມາດໄປ ເຂົາເອີ້ນວ່າຫຍັງ ໄປ ສື່ຄວາມເປັນລາວ. ແມ່ນ ໄປສື່ຄວາມເປັນລາວໃຫ້ຕ່າງປະເທດເບິ່ງວ່າ ອັນນີ້ແມ່ນຈຸດ ອັນນະ ແມ່ນເລື່ອງວັດທະນະທຳຂອງເຮົາ ເຮົາມີຈຸດດີຫຍັງແດ່ ເຮົາໄປໂຊໃຫ້ເຂົາເຈົ້າເຫັນ. ແມ່ນເນາະ. ອັນນະ ສຳລັບເອື້ອຍຄິດວ່າກະຊິແມ່ນກະຕ່າຍ ແລະກະຫຼາຍແບຣນທີ່ລາວນີ້ແຫຼະ ທີ່ເຮັດໃຫ້ຕ່າງປະເທດເຂົາເຈົ້າໄດ້ຫຼົງໄຫຼ. ເວລາທີ່ເຂົາເຈົ້າມາລາວ ເຂົາເຈົ້າຈະຕ້ອງຊອກຫາສິນຄ້າ ຫຼື ຜະລິດຕະພັນທີ່ເປັນຂອງຄົນລາວ ໂດຍ ກັບໄປ ຫິ້ວກັບໄປທຸກຄັ້ງ. ໂດຍ ແຕ່ວ່າເອື້ອຍເຫັນກະຕ່າຍວ່າໄປເກືອບທຸກປີ ຕອນໄປຝຣັ່ງນະ. ກໍໄປຫຼາຍເຫດຜົນ ບາງເທື່ອເຮົາກໍໄປເຂດນັ້ນ ອາດຈະບໍ່ແມ່ນຝຣັ່ງທຸກປີ ອາດຈະປະມານທຸກໆ 2 ປີນະ ປະມານນີ້ ເພາະວ່າເຮົາຫັ້ນອາດຈະດ້ວຍຄວາມຜູກພັນທີ່ວ່າເຄີຍສຶກສາຢູ່ຫັ້ນ ເຄີຍໃຊ້ຊີວິດຢູ່ຫັ້ນ ແລ້ວກໍຮຽນຈົບມາແຕ່ຫັ້ນ ແລ້ວເຮົາກໍຮູ້ສຶກວ່າ ເວລາມັນມີກິດຈະກຳອີ່ຫຍັງທີ່ມັນກ່ຽວຂ້ອງກັບເລື່ອງແຟຊັນ ຫຼືວ່າບາງເທື່ອມັນມີເອັກຊິບິຊັນທີ່ກ່ຽວຂ້ອງຊີ້ ເຮົາກໍເດີນທາງໄປ. ເຮົາກໍເດີນທາງໄປເນາະ ໂດຍ ໄປສຶກສາຂໍ້ມູນເພື່ອມາພັດທະນາແບຣນເຮົາຕື່ມ. ໂດຍ ແມ່ນ ແລ້ວເຮົາກໍເຄີຍໄປຮຽນນັ້ນນະ ເປັນແບບເປັນຊັອດຄອສໃນເລື່ອງບິສເນສແຟຊັນຢູ່ຫັ້ນນຳ. ໂດຍ ເຫັນຢູ່ ໂດຍ ເຫັນຢູ່ໃນສື່ ຢູ່ໃນເຟສບຸກຢູ່ວ່າໄປຢູ່ຫັ້ນ ແມ່ນເປັນເດືອນ 2 ເດືອນພຸ້ນຫວາ? ໂດຍ ປະມານນັ້ນ ເດືອນປາຍ 2 ເດືອນນີ້ແຫຼະ ເນາະ ໄປພັດທະນາໃຫ້ມັນແຂງແກ່ງຂຶ້ນ. ໂດຍ ແລ້ວກະຕ່າຍຈົບຫຍັງມາກໍເອື້ອຍລືມ? ຈົບຈາກຝຣັ່ງ? ຈົບເລື່ອງບໍລິຫານທຸລະກິດ. ໂດຍ ແລ້ວກະຈົບເລື່ອງ ເຮົາຈົບມາສອງຢ່າງເນາະ ຈົບເລື່ອງບໍລິຫານທຸລະກິດ ແລ້ວກະຈົບເລື່ອງສ້າງທຸລະກິດຂະໜາດນ້ອຍຫາກາງ. ໂອ້ຍ ໂດຍ ຈົບມາໂດຍສະເພາະເລີຍ. ແຕ່ຍອມຮັບວ່າຕອນນັ້ນນີ້ເຮົາເລືອກສາຍນີ້ຍ້ອນເຮົາຍັງບໍ່ຮູ້ວ່າເຮົານະມັກອີ່ຫຍັງ. ເຮົາຍັງບໍ່ຮູ້ວ່າເຮົາຈະລົງເລິກອີ່ຫຍັງ ແລ້ວເຮົາຮູ້ສຶກວ່າ ເອະ ອັນນີ້ມັນກວມລວມດີ ເຮົາກໍເລີຍເລືອກສາຍນີ້ ແລ້ວສຸດທ້າຍມາມັນໄດ້ໃຊ້ ເນາະ ມັນໄດ້ໃຊ້ແຮງ. ໂດຍ ຖືວ່າຖືກສາຍຊັ້ນນະ ຖືກສາຍເລີຍ. ສ່ວນຫຼາຍກໍເຫັນຫຼາຍໆຄົນໄດ໋ທີ່ວ່າຮຽນມາແລ້ວບໍ່ໄດ້ໃຊ້ ບໍ່ໄດ້ຖືກສາຍ ໂດຍ ແຕ່ວ່າເຂົາເຈົ້າກໍຖືວ່າໂອເຄ ກໍໄປໄດ້ດີເນາະ ໂດຍ ແຕ່ກໍແລ້ວແຕ່ຖ້າບໍ່ຢຸດພັດທະນາ. ໂດຍ ເຮົາຄິດວ່າການຮຽນເລື່ອງບໍລິຫານທຸລະກິດຂະໜາດນ້ອຍນີ້ ມັນໜ້າຈະໃຊ້ໄດ້ກັບອັນນ່າທຸກໆສາຍງານ ຖ້າຫາກວ່າເຮົາເອົາວິຊາສະເພາະຂອງເຮົາມາເຮັດ ມັນຫັນເປັນທຸລະກິດ ເພາະວ່າຄືໂຕເຮົາເອງ ເຮົາກໍບໍ່ໄດ້ຮຽນສາຍແຟຊັນມາເລີຍ ເຮົາໄດ້ໄປຮຽນເພີ່ມເອົາເປັນຊັອດຄອສ ກໍແມ່ນຫຼັງຈາກທີ່ເຮົາເລີ່ມມັນໄປແລ້ວ ແລະເຮົາຮູ້ສຶກວ່າ ເອະ ເຮົາຕ້ອງໄດ້ລົງເລິກ ເຮົາຕ້ອງໄດ້ຮູ້ພື້ນຖານ ຄືທຸກຢ່າງທີ່ເຮົາເຮັດນະ ເຮົາຕ້ອງໄດ້ຮູ້ພື້ນຖານ. ນີ້ເນາະ ກໍຄືວ່າກ່ອນເຮົາຊິເປັນ ບາງເທື່ອເນາະ ຄືເຂົາເຈົ້າບອກວ່າກ່ອນເຮົາຊິເປັນນາຍຄົນ ໂດຍ ເຮົາກໍຕ້ອງເປັນລູກນ້ອງກ່ອນ ໂດຍ ກ່ອນເຮົາຈະລົງເລິກໃນ success ໃນທຸລະກິດໃດ ໂດຍ ເຮົາຈະຕ້ອງຮູ້ກ່ອນວ່າທຸລະກິດນັ້ນ ມັນຈະຕ້ອງເລີ່ມຕົ້ນຈາກຈຸດນ້ອຍໆຫາໃຫຍ່ຄືຈຸດແບບໃດ. ໂດຍ ໂດຍ ນະ ມັກຄຳເສີມ ໂດຍ ຂອບໃຈທີ່ເຕີມເຕັມສິ່ງທີ່ເຮົາເວົ້າ. ແມ່ນ ເພາະວ່າເອື້ອຍຟັງເດ້ ໂດຍ ຟັງແລ້ວຕ້ອງອະທິບາຍອອກມາຕື່ມ ເພື່ອໃຫ້ທ່ານຜູ້ຊົມໄດ້ຜົນປະໂຫຍດຫຼາຍທີ່ສຸດ. ໂດຍ ໂດຍ ຂອບໃຈຫຼາຍ. ມຸມມອງຄວາມສຳເລັດຂອງກະຕ່າຍ ຈາກມື້ນີ້ກັບມື້ທຳອິດປ່ຽນໄປບໍ່? ປ່ຽນໄປ ປ່ຽນໄປຫຼາຍເດ້ ໂດຍ ເພາະວ່າເມື່ອກ່ອນຫັ້ນ ເຮົາກະຍັງບໍ່ໄດ້ຄິດເລື່ອງຄວາມສຳເລັດຊ້ຳ ເຮົາດ້ວຍຄວາມທີ່ ຄືເວົ້າຄືນເນາະ ເຮົາເປັນສາຍກິດຈະກຳ ເຮົາຈະມັກເຮັດຫຼາຍໆຢ່າງແຫຼະ ເຮົາແຮັບປີ້ໃນສິ່ງທີ່ເຮົາເຮັດ ມັນກະໂອເຄແລ້ວ ແລ້ວມື້ທີ່ເຮົາເລີ່ມເຮັດອັນນ່າໃໝ່ໆເນາະ ເຮົາກະຄິດວ່າ ເອີຍ ຄວາມສຳເລັດມັນຕ້ອງແບບ ມັນຕ້ອງຢູ່ແບບສຸດທາງບໍ ເພາະວ່າເຮົາວາງເປົ້າໝາຍໄວ້ເດ້ເນາະ ເຮົາຈະເປັນຄົນມັກວາງເປົ້າໝາຍໄວ້ໄກໆ ແລ້ວເຮົາຄືແບບ ຄັນຕາບໃດທີ່ເຮົາຍັງບໍ່ໄປຮອດຈຸດນັ້ນນະ ເຮົາບໍ່ມີວັນສຳເລັດ. ອັນທີໜຶ່ງ ແລະ ອັນທີສອງ ເຮົາຄິດວ່າຄວາມສຳເລັດເປັນເລື່ອງຂອງຈຳນວນ ບໍ່ວ່າຊິແມ່ນເລື່ອງຈຳນວນເງິນ ເລື່ອງຈຳນວນຂອງ ເຂົາເອີ້ນວ່າຂອງອັນນ່າ ຕຳແໜ່ງ ຕຳແໜ່ງ ວັດຖຸ ເລື່ອງຈຳນວນຂອງພະນັກງານ ຫຼືເລື່ອງກ່ຽວກັບຈຳນວນເນາະ ກັບເປົ້າໝາຍສຸດທ້າຍ. ແຕ່ວ່າພໍເຮົາເຮັດໄປນະ ເຮົາຮູ້ສຶກວ່າເປົ້າໝາຍສຸດທ້າຍບໍ່ສຳຄັນກັບໄລຍະທາງ ຫຼືວ່າຄວາມສຸກໃນລະຫວ່າງທາງທີ່ເຮົາມີ. ພໍເຮົາເຮັດໄປລະ ມັນບໍ່ຈຳເປັນຕ້ອງແມ່ນຄວາມສຳເລັດສຸດທ້າຍກໍໄດ້ ມັນຈະເປັນຄວາມສຳເລັດນ້ອຍໆ ນ້ອຍໆ ລະຫວ່າງທາງ ຄວາມສຳເລັດທີ່ອາດຈະເປັນແບບລາງວັນເລັກໆນ້ອຍໆລະຫວ່າງທາງ ຄວາມສຳເລັດທີ່ເຮົາມີຄວາມສຸກກັບທີມງານລະຫວ່າງທາງ ສຽງຫົວທີ່ເວລາເຮົາເຮັດແລ້ວມັນແບບວ່າ ເອີຍ ມັນເປັນໄປຕາມເປົ້າລະຫວ່າງທາງ ຫຼືແມ້ແຕ່ຄວາມຜິດພາດບາງຢ່າງທີ່ມັນນຳໄປຫາສິ່ງທີ່ດີກວ່າບາງຢ່າງຫັ້ນນະ ມັນເປັນລະຫວ່າງທາງທີ່ເຮົາຮູ້ສຶກວ່າມັນມີຄວາມໝາຍກວ່າອັນສຸດທ້າຍ ເພາະວ່າສຸດທ້າຍເຮົາກໍບໍ່ຮູ້ດອກວ່າເຮົາຈະໄປຮອດເປົ້າໝາຍນັ້ນບໍ່ ແຕ່ທຸກຢ່າງມັນມີຄວາມໝາຍໝົດເລີຍ. ອັນນັ້ນແມ່ນສິ່ງທີ່ເຮົາໄດ້ຮັບມາໃນໄລຍະ 13 ປີທີ່ເຮົາເຮັດແບຣນມາ. ແລະ ອັນທີສອງກໍຄືເລື່ອງຈຳນວນ ເຮົາຮູ້ສຶກວ່າມັນບໍ່ສຳຄັນຖ້າຫາກວ່າມັນບໍ່ຄຽງຄູ່ກັບຄຸນນະພາບ. ເຮົາບໍ່ໄດ້ບອກວ່າມັນບໍ່ດີເນາະ ຄືເຮົາເວົ້າແຫຼະ ມີຊັບສິນຫຼາຍມັນກໍດີເນາະເອື້ອຍ ແຕ່ຄັນຖ້າຫາກວ່າເຮົາບໍ່ຮູ້ບໍລິຫານຈັດການມັນ ແລ້ວເຮົາຈະເປັນທຸກກັບມັນ. ແມ່ນ. ຄັນຖ້າຫາກວ່າເຮົາບໍ່ຮູ້ໃຊ້ມັນແບບມີຄຸນນະພາບ ຫຼື ສົມມຸດວ່າຈຳນວນທີມງານ ຄັນຖ້າຫາກວ່າມີຈຳນວນຫຼາຍ ແຕ່ບໍ່ມີຄຸນນະພາບ ມັນຈະມີຄວາມໝາຍຫຍັງ? ແມ່ນ. ຫຼືຈຳນວນຂອງຄົນຮອບຂ້າງຂອງເຮົາ ເຖິງເຮົາຈະມີຄອນເນັກຊັນຫຼາຍປານໃດ ຊິມີໝູ່ອ້ອມຂ້າງຫຼາຍປານໃດ ມັນຈະສຳຄັນບໍ່ ຖ້າຫາກວ່າເຮົາບໍ່ມີຄົນທີ່ມີຄຸນນະພາບທີ່ສຸດໃກ້ໂຕເຮົາພຽງບໍ່ເທົ່າໃດຄົນ ຈັ່ງຊີ້ຫັ້ນນະ. ເຮົາກໍເລີຍຮູ້ສຶກວ່າເຮົາປ່ຽນມຸມມອງເລື່ອງຈຳນວນມາເປັນຄຸນນະພາບຫຼາຍກ່ອນ. ໂດຍ ທຸກຢ່າງຄືຄຸນນະພາບເນາະ. ໂດຍ ແມ່ນ ເຮົາບໍ່ຈຳເປັນຕ້ອງໄປຖ້າມື້ທີ່ເຮົາຕ້ອງຍ່າງຮອດເຂົາ ຮອດປີນພູ ຮອດພູແລ້ວຈັ່ງຊິມີຄວາມສຸກ. ໂດຍ ກະຕ່າຍເວົ້ານີ້ຄືວ່າ ເຮົາສາມາດມີຄວາມສຸກໄດ້ຕັ້ງແຕ່ມື້ທີ່ເຮົາເລີ່ມຊິແພັກກະເປົາ ທີ່ຈະອອກເດີນທາງຂຶ້ນເທິງພູ. ໂດຍ ແມ່ນບໍ່? ປະມານນັ້ນເລີຍ. ຂອບໃຈທີ່ຕີຄວາມໝາຍອອກມາ. ແມ່ນ ໂດຍ ເພາະວ່າຄົນຫຼາຍຄົນຫັ້ນເນາະ ບາງຄົນເຂົາເຈົ້າກະບໍ່ຮູ້ໂຕ ແຕ່ບາງຄົນກະນະ ຄືວ່າແຫຼະ ເງິນເນາະ ໂດຍ ທຸກເງິນມັນກະເປັນສິ່ງທີ່ສຳຄັນ. ໂດຍ ແມ່ນ ແຕ່ວ່າຄັນເຮົາມີສະຕິ ເຮົາກໍຈະຮູ້ວ່າເງິນແມ່ນສຳຄັນກໍຈິງ ແຕ່ວ່າຄົນທີ່ຢູ່ຂ້າງໆສຳຄັນກວ່າ. ໂດຍ ຄວາມສຳພັນ ຫຼືວ່າຄວາມສຸກທີ່ເຮົາກຳລັງເດີນທາງໄປຫາເປົ້າໝາຍນັ້ນ ໂດຍ ມັນສຳຄັນກວ່າ. ແມ່ນເລີຍ. ຜ່ານມາ 13 ປີ. ໂດຍ ກະຕ່າຍບໍ່ໄດ້ຊັກເຊັສແຕ່ເລື່ອງທຸລະກິດ ແຕ່ກະຕ່າຍກໍຊັກເຊັສໃນເລື່ອງຄອບຄົວ ແລະ ຕອນນີ້ກໍມີລູກນ້ອຍ. ໂດຍ ເອີຍ ຫຼືວ່າເພິ່ນຈັກປີແລ້ວກໍ 5 ປີ 5 ປີປາຍ. ແມ່ນ 5 ປີປາຍແລ້ວເດ້ເນາະ. ນັ້ນແຫຼະ ອັນນ່າ ກະຕ່າຍມີການບໍລິຫານເວລາຈັ່ງໃດໃຫ້ກັບ ລູກນ້ອຍ ແລະ ໃຫ້ກັບຕົວເອງ ໃຫ້ກັບຄອບຄົວ? ເກືອບບໍລິຫານບໍ່ໄດ້ ຍາກໃດ ມັນຍາກ ເພາະວ່າເຮົາຮັກໃນສິ່ງທີ່ເຮົາເຮັດເນາະ ເຮົາຮັກໃນທຸລະກິດຂອງເຮົາ ແລ້ວເຮົາກໍຮັກລູກຫຼາຍ ແລ້ວບາງຄັ້ງທີ່ເຮົາບໍ່ຄ່ອຍມີເວລາເຮົານະ ເຮົາຮູ້ສຶກເຟວກັບຕົວເອງ ມັນມີຄວາມຮູ້ສຶກວ່າ ເຮົາຮູ້ສຶກຜິດບາງຄັ້ງໄຫ້ຄົນດຽວ ແບບ ດ້ວຍຄວາມທີ່ເຮົາຮູ້ສຶກວ່າ ເອະ ເຮົາເປັນຫຍັງເຮົາຄືບໍ່ມີເວລາໃຫ້ລາວຫຼາຍ ແຕ່ທຸກຄັ້ງທີ່ເຮົາໃຫ້ລາວຫັ້ນນະ ແມ່ນເຮົາໃຫ້ແບບທີ່ສຸດ ໃຫ້ດ້ວຍຄຸນນະພາບແທ້ໆເລີຍ ຄືຕົວຢ່າງວ່າ ເຮົາສັນຍາກັບລາວວ່າທຸກໆວັນອາທິດເປັນມື້ບລັອກຂອງລູກ ບໍ່ວ່າເຮົາຈະມີວຽກສຳຄັນເທົ່າໃດໃນມື້ນັ້ນ ຄັນມັນຈຳເປັນແທ້ໆ ຕ້ອງມີລາວໄປນຳ ຄືເຮົາ ເພາະວ່າເຮົາບໍ່ມີເວລາໃຫ້ລາວຕອນແລງຂອງແຕ່ລະມື້ ແມ່ນແມ່ເຖົ້າ ເຮົາໂຊກດີທີ່ວ່າເຮົາມີອັນນັ້ນແມ່ເບິ່ງຊ່ວຍເນາະ ແຕ່ທັງນີ້ທັງນັ້ນ ທຸກໆເຊົ້າເຮົາຈະຕ້ອງມີໂມເມັນກັບລາວ ເຮົາຈະບລັອກທຸກໆວັນອາທິດ ແລະ ວັນເສົາ ຄັນເຮົາບໍ່ຂາຍດີ ເຮົາກໍຈະບລັອກມື້ ແບບ ມັນຈຳເປັນຕ້ອງໄດ້ຈັດຕາຕະລາງໃຫ້ລາວເລີຍ ເພາະວ່າບໍ່ຊັ້ນເຮົາຈະຄາວຽກຢູ່ຕະຫຼອດ ວຽກນະມັນມີຢູ່ຕະຫຼອດ ຄັນເຮົາເຮັດວຽກຄ້າຍໆຄືວ່າ 24 ຊົ່ວໂມງໄດ້ ມັນກໍຄືຊິເປັນປະມານນັ້ນ ແຕ່ໃນເລື່ອງ ໃນຄຸນນະພາບຂອງຊີວິດມັນກໍຊິບໍ່ໄດ້ແມ່ນບໍ່? ແມ່ນ ສະນັ້ນເຮົາກໍເລີຍຕ້ອງໄດ້ແບ່ງເວລາໃຫ້ລາວ ອັນນີ້ແມ່ນສິ່ງທີ່ທ້າທາຍທີ່ສຸດສຳລັບເຮົາເລີຍ ເນາະ ສຳລັບມະນຸດແມ່ ສຳລັບມະນຸດແມ່ເລີຍ ແລະ ມະນຸດແມ່ທີ່ເຮັດທຸລະກິດອີກ ໂດຍ ເພາະວ່າກະຕ່າຍເວົ້າມານີ້ຖືກເອື້ອຍເບິດທຸກຢ່າງເລີຍ ແມ່ນ ເພາະວ່າເອື້ອຍກໍບໍລິຫານແບບນັ້ນຄືກັນ ໂດຍ ວັນອາທິດເປັນມື້ຂອງລູກ ຂອງລູກເນາະ ໂດຍ ແມ່ນ ຄືເຮົາຕ້ອງມີເວລາໃຫ້ຕົວເອງນຳບັດນີ້ ແມ່ນ ເພາະວ່າເຮົາຄິດວ່າຄັນຖ້າຫາກວ່າເຮົາຄຽດຈົນເກີນໄປ ແບບເຮົາສະເຕຣສທຸກຢ່າງ ແບບວ່າສຸມໃສ່ແຕ່ວຽກແລ້ວ ບັດນີ້ເຮົາຫັນປຶບມາໃສ່ລູກຈັ່ງຊີ້ນະ ເຮົາບໍ່ຢາກໃຫ້ອາລົມຂອງເຮົາໄປລົງໃສ່ລູກ ເພາະວ່າເຮົາມີເວລາໃຫ້ລາວໜ້ອຍຢູ່ແລ້ວ ສະນັ້ນເຮົາຕ້ອງແບບ ເຂົາເອີ້ນວ່າເຊນທີ່ສຸດເນາະ ເຮົາກໍຈະມີເວລາໃຫ້ຕົວເອງ ອາທິດໜຶ່ງເທື່ອໜຶ່ງ ເທື່ອໜຶ່ງນີ້ກໍປະມານແບບ 4 ຊົ່ວໂມງ 5 ຊົ່ວໂມງ ອາດຈະໄປແບບດູແລຕົວເອງ ດູແລຕົວເອງເນາະ ເຮັດງາມ ຜ່ອນຄາຍ ຜ່ອນຄາຍ ອອກກຳລັງກາຍ ໂດຍ ປະມານນີ້ ຕ້ອງມີເວລາໃຫ້ຕົວເອງນຳ ເນາະ ເພາະວ່າຄວາມສຸກທີ່ເຮົາຈະໃຫ້ລູກໄດ້ ເຮົາຕ້ອງມີກ່ອນ ໂດຍ ເມື່ອໃດທີ່ເຮົາບໍ່ມີ ບໍ່ວ່າສິ່ງໃດກໍຕາມ ເຮົາບໍ່ສາມາດໃຫ້ຄົນອື່ນໄດ້ ໂດຍ ແລະ ປານນີ້ລູກແຮ່ງເປັນສິ່ງທີ່ສຳຄັນ ເປັນໝາກຫົວໃຈຂອງພໍ່ແມ່ແຕ່ລະຄົນເລີຍ ໂດຍ ແລ້ວຊັ້ນລະເຮົາຕ້ອງເຮັດຈັ່ງໃດໃຫ້ຕົວເອງແຂງແຮງ ໃຫ້ຕົວເອງມີຄວາມສຸກ ເພື່ອທີ່ຈະຢູ່ນຳລູກໄປດົນໆ ຖືກຕ້ອງ ແລະ ໂມເມັນທີ່ເຮົາຢູ່ກັບລາວນະ ເຮົາກໍຕ້ອງໂຟກັສລາວແທ້ໆ ແບບວ່າ ສົມມຸດວ່າພາລາວໄປຫຼິ້ນ ກໍບໍ່ແມ່ນວ່າເຮົາຊິຢູ່ແຕ່ກັບ ອັນ ມືຖື ໂທລະສັບ ຄັນເປັນແນວນັ້ນ ເຮົາຄິດວ່າເຮົາໄປເຝົ້າລາວຫຼາຍກ່ອນ ບໍ່ແມ່ນການໃຊ້ເວລາກັບລາວ ສະນັ້ນ ຄັນເຮົາພາໄປຫຼິ້ນ ເຮົາກໍຈະແບບໄປໂດດໄປນັ້ນໄປນີ້ກັບລາວ ຄືເຮົາຢູ່ຕໍ່ໜ້າລາວ ໂຟກັສກັບລູກ ກໍຄືໃຊ້ເວລາຄຸນນະພາບທີ່ສຸດ ເວລາຢູ່ ທີ່ສຸດ ເພາະມັນໜ້ອຍເນາະ ໂດຍ ກວ່າເຮົາຊິໄດ້ມີເວລາຢູ່ກັບລູກ ໂດຍ ປະມານນັ້ນ ເອື້ອຍຄືກັນ ເອື້ອຍຄືກັນ ກັບຄ້າຍໆກັນແຫຼະ ເຂົ້າໃຈກັນເນາະ ເຂົ້າໃຈກັນ ໂດຍ ຄົນມີລູກແລ້ວກໍມີວຽກມີທຸລະກິດຕ້ອງເຮັດນະ ໂດຍ ເພາະວ່າເຮົາມີໝວກຫຼາຍໃບ ໂດຍ ມີຫຼາຍບົດບາດທີ່ຕ້ອງເຮັດ ແມ່ນ ອັນນ່າ ບົດບາດທີ່ເວລາຢູ່ຫ້ອງການເນາະ ບົດບາດຂອງຄວາມເປັນແມ່ ແມ່ນ ໂດຍ ມັນຕ່າງກັນ ບາງທີກໍຕ້ອງເປັນບົດບາດຂອງຄວາມເປັນລູກອີກໄດ໋ ນອກຈາກເຮົາເທກແຄລູກເຮົາແລ້ວ ເຮົາກໍຕ້ອງເທກແຄແມ່ເຮົານຳ ບາງເທື່ອເນາະ ກໍຄືວ່າຕ້ອງໃຫ້ມັນຄົບ ແມ່ນ ຖືກຕ້ອງ ແລະ ອັນໜຶ່ງທີ່ເຮົາເກືອບລືມ ແຕ່ລືມບໍ່ໄດ້ ໜ້າທີ່ຂອງພັນລະຍາ ໂອ້ ແມ່ນ ເພາະວ່າເຮົາມີຄອບຄົວແມ່ນບໍ່ ແມ່ນ ແລ້ວ ແມ່ນ ຍັງວ່າບາງເທື່ອກໍ ອ້າວ ອັນນີ້ເປັນອັນສຸດທ້າຍ ສົມມຸດວ່າເຮົາຕ້ອງເລືອກສາມຢ່າງ ແນ່ນອນແບບວ່າ ລູກເນາະ ລູກ ທຸລະກິດ ລູກ ທຸລະກິດ ຄອບຄົວ ຄອບຄົວຊີ້ນະ ແຕ່ວ່າ ລືມຄົນຂ້າງຕຽງ ຄົນຂ້າງກາຍ ແມ່ນ ໂດຍ ກະນີ້ແຫຼະ ກໍຕ້ອງໄດ້ບໍລິຫານຈັດການ ແມ່ນ ແຕ່ວ່າໂຊກດີ ສຳລັບສິ່ງທີ່ໃນມຸມມອງທີ່ເອື້ອຍເຫັນ ກະຕ່າຍກະໂຊກດີ ທີ່ວ່າມີຄົນຂ້າງກາຍທີ່ເປັນຫ່ວງເປັນໃຍ ແລະ ຄອຍຊັບພອດ ເຮົາຕ້ອງໄດ້ຊັບພອດເຊິ່ງກັນແລະກັນ ຕ້ອງໄດ້ເຂົ້າໃຈກັນ ເຮົາຄິດວ່າຈຸດນີ້ມັນສຳຄັນ ເພາະວ່າຄັນຖ້າຫາກວ່າເຮົາເມື່ອຍ ເຮົາແບ່ງເວລາໄດ້ໜ້ອຍແລ້ວ ແລະ ເຮົາຍັງຕ້ອງມາແບບວ່າ ຊິວ່າຈັ່ງໃດ ຄິດໃນເລື່ອງນີ້ອີກຫັ້ນນະ ມັນກະ ທຸກຢ່າງມັນກະຈະເຮັດໃຫ້ພັງ ມັນຄ້າຍໆໂດມິໂນເນາະ ມັນມີອັນໜຶ່ງແບບວ່າເລີ່ມສັ່ນຄອນປຶບ ໄປຕ້ອງຕົວອື່ນປຶບ ມັນກໍຈະລົ້ມໝົດເລີຍ ມັນຈະລົ້ມໄປເບິດ. ກະຕ່າຍມີວຽກຫຼາຍ ແລ້ວກະເຮັດຫຼາຍບົດບາດໜ້າທີ່ ຢາກຮູ້ວ່າກະຕ່າຍຈັດສັນເວລາແນວໃດ ຮັກສາສຸຂະພາບກາຍ ແລະ ສຸຂະພາບໃຈ? ສຳລັບກະຕ່າຍເນາະ ການຮັກສາສຸຂະພາບກາຍ ແລະ ໃຈ ມັນໜ້າຈະໄປຄຽງຄູ່ກັນ ໃນບາງຄັ້ງ ຄືຕົວຢ່າງວ່າ ຄັນເຮົາມີເວລາທີ່ຈະໄປອອກກຳລັງກາຍ ເຮົາຈະໂຟກັສໃນການອອກກຳລັງກາຍຈົນມັນເຮັດໃຫ້ຄາຍຄຽດໄດ້ທັນທີ ເພາະວ່າການອອກກຳລັງກາຍເຮົາໃຊ້ບອດີ້ຫຼາຍກວ່າ ສະໝອງ ສະໝອງ ບໍ່ຢາກວ່າແບບນີ້ເລີຍ ແມ່ນເຮົາໃຊ້ຮ່າງກາຍຫຼາຍກວ່າຄວາມຄິດ ແລ້ວມັນເຮັດໃຫ້ເຮົາແບບ de-stress ແລ້ວມັນກໍກາຍເປັນການຜ່ອນຄາຍໄປໃນໂຕເລີຍ. ເວລາເຮົາຢູ່ຍິມຢູ່ອີ່ຫຍັງຈັ່ງຊີ້ນະ ເຮົາຮູ້ສຶກວ່າຜ່ອນຄາຍໄປໃນໂຕ. ແລ້ວບັດນີ້ການຮັກສາ ຄັນສົມມຸດວ່າເຮົາບໍ່ໄດ້ມີໂອກາດທີ່ວ່າຈະໄປຍິມ ຫຼືໄປອອກກຳລັງກາຍເນາະ ແລ້ວເຮົາຢາກໂຟກັສທີ່ຄວາມຄຽດທີ່ວ່າຢູ່ໃນຄວາມຄິດຂອງເຮົາ ອັນນີ້ຈະເປັນການອ່ານປຶ້ມ. ເມື່ອກ່ອນອ່ານປຶ້ມຫຼາຍເນາະ ດຽວນີ້ຫຼັງໆມາເປັນການຟັງພອດແຄສ ຫຼືບາງເທື່ອກໍນັ່ງສະມາທິເພື່ອລົມກັບຕົວເອງ. ເຮົາຄິດວ່າໂຕສຸດທ້າຍນີ້ສຳຄັນຫຼາຍ ເພາະວ່າການລົມກັບຕົວເອງນີ້ ເຮົາຈະບາງເທື່ອຕັ້ງຄຳຖາມເອງ ຫາຄຳຕອບເອງ. ທີ່ຈິງການລົມກັບຕົວເອງມັນດີໃດ໋. ບາງຄົນອາດຈະຮູ້ສຶກວ່າ ເອະ ລົມແນວໃດ ລົມກັບຕົວເອງ. ແຕ່ວ່າຄັນເຮົາເປັນຄົນທີ່ໃຊ້ເວລາກັບຕົວເອງຫຼາຍ ບໍ່ວ່າຈະເປັນການອ່ານປຶ້ມ ຟັງພອດແຄສ ຫຼືອີ່ຫຍັງຈັ່ງຊີ້ນະ ເຮົາຈະຮູ້ວ່າເຮົາຈະຄວນຈະລົມກັບຕົວເອງແບບໃດ ເພື່ອທີ່ເຮົາຈະມີສະມາທິຢູ່ໃນຫົວຂອງຕົວເອງ ຢູ່ໃນຄວາມຄິດຂອງຕົວເອງ. ໂດຍ ແລ້ວມັນຈະເຮັດໃຫ້ເຮົານະ ຫາທາງອອກໄດ້ງ່າຍຂຶ້ນ ເວລາເຮົາສະຫງົບ. ສະຫງົບ ເວລາສະຕິມາປັນຍາເກີດ. ແມ່ນເລີຍ ສາມາດໃຊ້ຄຳຄົມໂຕນີ້ໄດ້ເລີຍ. ກະຕ່າຍຮູ້ຈັກແບບວ່າລົມກັບຕົວເອງ ແລ້ວກະມາໃຊ້ເຕັກນິກໃນການນັ່ງສະມາທິນີ້ນະ ໂດຍ ໄດ້ຈັກກີ່ປີລະຜ່ານມາ? ການນັ່ງສະມາທິຂອງກະຕ່າຍບໍ່ໄດ້ເປັນລັກສະນະຄືນັ່ງສະມາທິແບບດົນໆ ບໍ່ແມ່ນ ຄືແບບວ່າເຮົານັ່ງແລ້ວທ່ານີ້ບໍ່ແມ່ນໃດ໋. ການນັ່ງສະມາທິບາງເທື່ອນະ ນັ່ງທຳມະດາຈັ່ງຊີ້ນີ້ນະ ເວດາ ແລ້ວກໍຫຼັບຕາຊື່ໆ ບໍ່ຈຳເປັນຕ້ອງມີທ່າ. ແຕ່ທີ່ຈິງຄັນເຮັດທ່າທີ່ຖືກຕ້ອງມັນກໍດີເນາະ. ແຕ່ວ່າສຳລັບກະຕ່າຍບາງຄັ້ງເຮົາບໍ່ທັນ ເຮົານັ່ງຢູ່ໃນລົດຢູ່ແລ້ວເຮົາໃຈຮ້າຍເນາະ ຢ່າງ ຫຼືວ່າເຮົາແບບວ່າເຮົາອາລົມຮ້ອນ ເພາະວ່າສ່ວນໂຕລະເປັນຄົນອາລົມຮ້ອນ ກໍເລີຍຢາກຝຶກຕົວເອງໃຫ້ເຢັນ. ກໍຄືເຮົາຈະຫາຍໃຈເຂົ້າຫາຍໃຈອອກ ແລ້ວກະພະຍາຍາມຢູ່ກັບຕົວເອງນະ 15 ນາທີ ກໍຄືບໍ່ເຮັດອີ່ຫຍັງ ຢູ່ຊື່ໆ ບໍ່ຄິດອີ່ຫຍັງ ນັ່ງແບບໃດກໍໄດ້ ແລ້ວກະ ແຕ່ວ່າຕ້ອງຢູ່ຄົນດຽວ ຢູ່ກັບຫຼາຍຄົນບໍ່ໄດ້. ປະມານນີ້ ນັ່ງສະມາທິ ບາງເທື່ອເຮັດວຽກຢູ່ ຄຽດ ບັນຫາຫຼາຍ ເຮົາກໍຈະ ປົກກະຕິເຮົາຈະຫັນຕັ່ງໃສ່ໂຕະເນາະ ເຮົາກໍປິ່ນຫຼັງໃສ່ໂຕະຈັ່ງຊີ້ນະ ແລ້ວກໍເອົາຫົວເງີຍໄປ ແລ້ວກໍເຮັດສະມາທິ. ແຕ່ຫາຍໃຈ ໂດຍ ເຮົາເຮັດແບບນີ້ມາຕະຫຼອດ ຕັ້ງແຕ່ເລີ່ມເຮັດທຸລະກິດ ແຕ່ວ່າການນັ່ງສະມາທິທີ່ເປັນຈິງເປັນຈັງຫັ້ນນະ ອັນນັ້ນດົນໆເຮັດເທື່ອໜຶ່ງ ນັບເທື່ອໄດ້ປີໜຶ່ງມີແຕ່ສອງສາມເທື່ອ ແຕ່ວ່ານັ່ງສະມາທິທີ່ບໍ່ແມ່ນທ່ານີ້ນະ ແມ່ນເຮັດຕະຫຼອດ. ອໍ ແບບຄ້າຍໆເຮົາຜ່ອນຄາຍ ເຮົາຝຶກດຶງສະຕິກັບມາຢູ່ກັບໂຕ ກັບເນື້ອກັບຕົວເຮົາ. ໂດຍ ອັນນັ້ນເຮົາເຊື່ອວ່າມັນເປັນສະມາທິອັນໜຶ່ງ. ແມ່ນ ຖືກ ກະຕ່າຍເຮັດ ກະຕ່າຍນະເລີ່ມກ່ອນເອື້ອຍອີກໄດ໋ຫັ້ນ. ແມ່ນ ສະແດງວ່າກະຕ່າຍແບບຝຶກຕົວເອງຈັ່ງຊັ້ນມາດົນແລ້ວ. ເອື້ອຍຫັ້ນເຊິ່ງຜ່ານມານະ ໂອ້ຍ ບໍ່ໄດ້ນັ່ງສະມາທິອີ່ຫຍັງເລີຍດອກ ຫາກໍມານັ່ງຫວ່າງຈັກກີ່ປີຜ່ານມານີ້ ທີ່ເລີ່ມເຂົ້າໃຈທຳມະຊາດມະນຸດເຮົາ ແລ້ວກໍຄ່ອຍມາຈິງຈັງ. ທຳມະຊາດ ອັນນີ້ເຮົາກໍບໍ່ໄດ້ຮູ້ໄດ້ວ່າສິ່ງທີ່ຕົວເອງເຮັດມາ ມັນແມ່ນການເຮັດສະມາທິ ແຕ່ທີ່ຈິງມັນເປັນການເຮັດສະມາທິ ຈົນເຮົາໄດ້ມາສຶກສາເລື່ອງອັນນ່າ ອີ່ຫຍັງເກາະ ເລື່ອງອັນໂຍຄະເນາະ ເລື່ອງທຳມະອີ່ຫຍັງຈັ່ງຊີ້ນະ ແລ້ວເຮົາໄປຟັງນະ ເຮົາຮູ້ສຶກວ່າ ເອົ້າ ສິ່ງທີ່ເຮົາເຮັດມາມັນເປັນການນັ່ງສະມາທິເນາະ. ເຮົາລົມກັບພະ ເພິ່ນກໍບອກວ່າ ອັນເຈົ້າເຮັດມາຫັ້ນນະ ແມ່ນສະມາທິເດ້ຫັ້ນ. ການນັ່ງສະມາທິບໍ່ຈຳເປັນວ່າຕ້ອງມີທ່າຂອງມັນ ສະມາທິມັນຢູ່ໃນຄວາມຄິດຂອງເຮົາ. ແມ່ນ. ບໍ່ແມ່ນຢູ່ກັບທ່າທີ່ເຮົານັ່ງ. ເຮົາກໍເລີຍເຂົ້າໃຈວ່າ ຄັນເຮົາສາມາດເຮັດໄດ້ ເຮົາເຮັດໄດ້ທັນທີ ເນາະ. ໂດຍ ແບບບໍ່ຈຳເປັນຕ້ອງໄປນັ່ງເປັນຊົ່ວໂມງອີ່ຫຍັງກໍໄດ້. ໂດຍ ແຄ່ຝຶກມື້ລະເລັກລະໜ້ອຍ. ໂດຍ ຄືການອອກກຳລັງກາຍເລີຍເອື້ອຍດາ ການສະມາທິກັບຕົວເອງນີ້ນະ ຄືເຮົາມີເວລາ ເຮົາເຮັດໜ້ອຍໜຶ່ງ ເຮົາມີເວລາ ເຮົາເຮັດໜ້ອຍໜຶ່ງ. ສະມາທິຂອງກະຕ່າຍກໍເປັນລັກສະນະແບບນັ້ນ. ໂອ້ຍ ນະ ໄດ້ຫຼາຍແງ່ຄິດ ໄດ້ຫຼາຍແງ່ມຸມ. ໂດຍ ໃນຖານະທີ່ກະຕ່າຍມີລູກເນາະ ກະຕ່າຍຢາກປູກຝັງ DNA ຫຍັງໄວ້ໃຫ້ກັບລູກ? ຄິດວ່າໜ້າຈະເປັນເລື່ອງຄວາມອົດທົນ ແລ້ວກໍສະຕິ. ໂດຍ ເພາະວ່າເວລາເຮົາຢູ່ກັບລູກ ແນ່ນອນມັນຈະມີໂມເມັນທີ່ແບບວ່າ ເອ ລູກແບບບໍ່ຟັງຄວາມບໍ ຫຼືວ່າລູກບໍ່ຫຍັງ ແລະ ຄົນເປັນແມ່ຄືເຮົາ ບາງຄັ້ງເຮົາມີອາລົມທີ່ເຮົາຮ້ອນເນາະ ແຕ່ເຮົານະໄດ້ຝຶກຕົວເອງກ່ອນ ທີ່ເຮົາຈະ ເພື່ອໃຫ້ເປັນແບບຢ່າງກັບລູກ. ບາງເທື່ອມັນບໍ່ແມ່ນວ່າເຮົານະເຮັດເປັນຢູ່ແລ້ວໃດ ແຕ່ເຮົານະຈຳເປັນທີ່ຈະຕ້ອງບັງຄັບຕົວເອງເພື່ອເປັນແບບຢ່າງທີ່ດີໃຫ້ກັບລູກ. ແລ້ວເຮົາກໍຈະບອກລາວຢູ່ສະເໝີວ່າ ອົດທົນເດີ ຈັ່ງຊີ້. ບາງເທື່ອລາວຢາກໄດ້ອັນໃດອັນໜຶ່ງເນາະ ສົມມຸດວ່າລາວຢາກໄດ້ຂອງຫຼິ້ນ ຫາກໍຊື້ ສົມມຸດວ່າມື້ວານ ມື້ນີ້ຢາກໄດ້ອັນໃໝ່ແລ້ວ ເຮົາກໍຈະບອກລາວວ່າ ລູກຕ້ອງຮູ້ຖ້າ ລູກຕ້ອງຮູ້ອົດທົນ. ບາງເທື່ອເຮົາເລີ່ມບອກ ໃຊ້ຄຳວ່າອົດທົນປະມານຕອນລາວອາຍຸ 4 ປີ ລາວກໍບໍ່ເຂົ້າໃຈລາວວ່າອົດທົນແມ່ນຫຍັງ. ເຮົາກໍບອກວ່າ ອົດທົນແມ່ນຖ້າເດ້ລູກ ຖ້າ waiting ແບບຖ້າ ແລ້ວກໍ ໂອເຄ ຖ້າ ເປັນຫຍັງຄືຖ້າ ຈັ່ງຊີ້. ເດັກນ້ອຍກໍຈະມີຄຳຖາມຫຼາຍເນາະ. ເຮົາກໍຮູ້ສຶກວ່າຄັນລູກຖ້າເນາະ ລູກກໍຈະຮຽນຮູ້ເລື່ອງສະມາທິ ແລ້ວເຮົາກໍຈະເລີ່ມໃຊ້ສັບຍາກໆທີ່ລາວບໍ່ເຂົ້າໃຈ ແລ້ວກໍ ໂດຍ ເຮັດຕາງົງ. ໂດຍ ແຕ່ເຮົາຈະໃຫ້ລາວເລີ່ມລຶ້ງໃນສັບຂອງຜູ້ໃຫຍ່ ໃຫ້ລາວເຂົ້າໃຈບໍ່ເຂົ້າໃຈກະຢ່າ ເວລາເຮົາເວົ້າແບບນີ້ເລື້ອຍໆເຂົ້າຫູລາວນະ ລາວຈະເລີ່ມຊຶມຊັບ ບໍ່ຕ່າງຫຍັງຈາກຄຳວ່າຮັກ ແມ່ນບໍ່? ເຮົາເລີ່ມເວົ້າກັບລູກວ່າ I love you, I love you ຕັ້ງແຕ່ນ້ອຍ ເດັກນ້ອຍຕອນຟັງທຳອິດເຂົາເຈົ້າອາດຈະບໍ່ເຂົ້າໃຈ ແມ່ນ ແຕ່ຖ້າເວົ້າໄປນຳ ສະແດງຄວາມຮັກໄປນຳ ລາວຈະເຂົ້າໃຈ. ຄວາມອົດທົນຄືກັນ ຄັນເຮົາເວົ້າເລື້ອຍໆ ແລ້ວເຮົາສະແດງໃຫ້ລາວເຫັນເລື້ອຍໆ ລາວກໍເຂົ້າໃຈ ດຽວນີ້ລາວເຂົ້າໃຈ ແລ້ວລາວລົມກັບເຮົາ ບາງເທື່ອລາວກໍໃຊ້ສັບຜູ້ໃຫຍ່. ແມ່ນບໍ່? ໂດຍ ແມ່ນ. ໂອ້ 5 ປີຫັ້ນໃດ? ໂດຍ ແມ່ນ. ວ້າວ ບາງເທື່ອກໍຈະຫຼຸດຄຳເວົ້າທີ່ແບບ ແບບເປັນຜູ້ໃຫຍ່ ຍ້ອນວ່າລາວກໍຢູ່ກັບແມ່ເຖົ້າລາວນຳ ແມ່ເຖົ້າກໍມັກລົມລາວຄືຜູ້ໃຫຍ່ ບາງເທື່ອລາວລືມວ່າຫຼານ 5 ປີ ລາວກໍຈະລົມແບບຜູ້ໃຫຍ່ ຮ້າຍແບບຜູ້ໃຫຍ່ ລົມແບບຜູ້ໃຫຍ່ ຈັ່ງຊີ້ນະ. ໂດຍ. ກໍຖືວ່າດີເນາະ ແບບ ກໍໄດ້ຊຶມຊັບຈາກແມ່ຍ່ານຳ ໂດຍ ຍາຍວ່າຫຍັງເກາະ ແມ່ເຖົ້າ ແມ່ເຖົ້າ ໂດຍ ໄດ້ຊຶມຊັບຈາກແມ່ເຖົ້ານຳ ໄດ້ DNA ຂອງແມ່ນຳ ໂດຍ ກໍຖືວ່າໄດ້ຂອງພໍ່ນຳ. ແມ່ນ ແມ່ນບໍ່? ໂດຍ ເປັນສາຍແບບກິດຈະກຳສິລະປະ ເຮົາຈະມັກສາຍດົນຕີ ແລ້ວກໍມັກຮຽນນຳ ມັກໄປໂຮງຮຽນທີ່ສຸດ. ອໍ ໂດຍ. ອຸ້ຍ ສະແດງວ່າລາວນີ້ຈະໄດ້ທັງ EQ IQ ແບບຄຽງຄູ່ກັນໄປເລີຍໄດ໋ນີ້ ເພາະບາງຄົນຕ້ອງໄດ້ຝຶກໄດ໋. ໂດຍ EQ ຕອນນີ້ ໂດຍ ກະຫວັງວ່າມັນຈະເປັນແນວນີ້ໄປເລື້ອຍໆ ກະຂຶ້ນກັບເຮົານີ້ແຫຼະ ເຮົາຄິດວ່າຄົນຢູ່ຮອບໂຕລາວ ເນາະ ຂຶ້ນກັບສະພາບແວດລ້ອມ ໂດຍ ຂຶ້ນກັບຕົ້ນແບບແບບນີ້ແຫຼະ. ໂດຍ ແຕ່ເຮົາກໍຍັງບໍ່ໄດ້ຮູ້ສຶກວ່າຕົວເອງເປັນຕົ້ນແບບທີ່ດີທີ່ສຸດ ເຮົາເອງນະ ກໍໄດ້ຮຽນຮູ້ກັບລູກຄືກັນ ເພາະວ່າຄັນເຮົາບໍ່ມີລູກ ບາງອັນເຮົາກໍຮູ້ສຶກວ່າເຮົາອາດຈະບໍ່ໄດ້ມີໂອກາດຝຶກ. ໂດຍ ເນາະ. ໂດຍ ໂດຍ. ຖ້າລູກຢາກຖາມຕາຍວ່າ ແມ່ສ້າງແບຣນນີ້ເພື່ອຫຍັງ ຕາຍຊິຕອບລູກວ່າແນວໃດ? ຖ້າເປັນເມື່ອກ່ອນເນາະ ກໍຊິຕອບລູກວ່າເພື່ອສ້າງລາຍຮັບເສີມ ເພື່ອໄດ້ເງິນເພີ່ມ ໂດຍ ແຕ່ວ່າຫຼັງຈາກທີ່ເຮົາເຮັດແບຣນມາເນາະ ຕະຫຼອດໄລຍະທາງທີ່ເຮົາເຮັດມານີ້ ແລ້ວມາຖາມເຮົາມື້ນີ້ນະ ເຮົາຈະບອກວ່າ ເຮົາສ້າງແບຣນນີ້ມາເພື່ອເປັນຄວາມພາກພູມໃຈຂອງຄົນລາວ. ບໍ່ຮູ້ວ່າມັນເປັນຄຳທີ່ໃຫຍ່ເກີນໂຕເຮົາບໍ່ ແຕ່ເຮົາຮູ້ສຶກວ່າເຮົາກໍຢາກໄປຮອດຈຸດນັ້ນ ຢາກໃຫ້ຮູ້ສຶກວ່າຄັນເຮົາໃຊ້ສິນຄ້າຂອງນາອາລີແລ້ວ ເຮົາສາມາດພູມໃຈກັບມັນໄດ້ ສາມາດ be proud ກັບສິ່ງທີ່ເຮົາເຮັດໄດ້. ໂອ້ຍ ມັນບໍ່ເກີນຈິງເລີຍຕາຍ ຕອນນີ້ມັນເປັນຢູ່ແລ້ວ. ໂດຍ ຂອບໃຈເອື້ອຍດາ. ແມ່ນ ແລ້ວກໍຍັງເຫັນອະນາຄົດອີກວ່າ ຕາຍຍັງຊິໄປໄດ້ໄກຫຼາຍສຳລັບແບຣນນາລີນີ້. ສາທຸ ສົມພອນປາກເດີ. ໂດຍ. ທີນີ້ເປັນຄຳຖາມສຸດທ້າຍ ໂດຍ. ກ່ອນທີ່ຈະຈາກກັນໃນມື້ນີ້ ໂດຍ. ກໍຄືວ່າຢາກຖາມວ່າ ກະຕ່າຍຢາກຝາກຫຍັງໄວ້ໃຫ້ກັບຄົນລາວລຸ້ນໃໝ່ ແລ້ວກະແມ່ຍິງລາວຍຸກໃໝ່? ສຳລັບແມ່ຍິງລາວ ຫຼືເປັນທຸກຄົນເນາະ ທຸກເພດທຸກໄວ ບໍ່ແມ່ນທຸກເພດທຸກໄວ ຄົນລຸ້ນໃໝ່ເນາະ ຄົນລຸ້ນໃໝ່ ເຮົາຮູ້ສຶກວ່າເຮົາໜ້າຈະຝາກເລື່ອງການມີໂຟກັສ ເພາະວ່າທຸກມື້ນີ້ນະ ຂໍ້ມູນມັນໄປໄວແຮງເນາະ ເລື່ອງສະຕິ ການມີໂຟກັສ ແລ້ວກໍມີສະຕິ ເພາະວ່າຂໍ້ມູນມັນໄວ ມັນບໍ່ຄືເຮົາສະໄໝກ່ອນເດ້. ບໍ່ຄືເຖົ້າຫວາ? ອຸ້ຍ ອາຍຸເປັນພຽງຕົວເລກ. ເມື່ອກ່ອນຂໍ້ມູນມັນບໍ່ຫຼາຍປານນີ້ ມັນບໍ່ໄວປານນີ້. ດຽວນີ້ນີ້ເຮົາຢາກຮູ້ຫຍັງ AI ມັນຊ່ວຍໄດ້ໝົດເລີຍ ມັນສ້າງເຮົາໄດ້ໝົດເລີຍ. ແມ່ນ ແລະບາງຄັ້ງນະ ເຮົາຈະບໍ່ຮູ້ວ່າ ເອະ ອັນໃດແທ້ ອັນໃດຫຼອກ ແລະຍິ່ງຂໍ້ມູນມັນໄປໄວຫຼາຍເທົ່າໃດ ການແຂ່ງຂັນມັນກໍຍິ່ງສູງຂຶ້ນ ຄວາມທ້າທາຍມັນກໍຍິ່ງຫຼາຍຂຶ້ນ. ຄັນເຮົາບໍ່ມີຈຸດໂຟກັສ ເຮົາກໍຈະບໍ່ມີສະມາທິ. ແຕ່ຄັນຫາກວ່າເຮົາມີຈຸດໂຟກັສ ແລ້ວກໍມີສະຕິໃນການກັ່ນກອງ ຫຼືວ່າເຮັດຕັ້ງໃຈ ແບບວ່າໂຟກັສເຮັດໃນສິ່ງທີ່ຕົວເອງເຮັດຫັ້ນນະ ເຮົາຄິດວ່າມັນຈະເປັນຈຸດທີ່ວ່າໄດ້ປຽບ ໂດຍໃນໂລກຍຸກໃໝ່ ເນາະ. ໂດຍ ທັງໆທີ່ ໂອເຄ ກໍຄືແມ່ນໃນໂລກຍຸກໃໝ່ ແຕ່ວ່າກະຕ່າຍກໍໃຊ້ມາແລ້ວ. ໃຊ້ມາແລ້ວ ກໍເລີຍຄິດວ່າມັນໜ້າຈະໃຊ້ໄດ້ໃນທຸກຍຸກ. ທຸກຍຸກ. ໂດຍ ສຳລັບເອື້ອຍຄິດວ່າໜ້າຈະໄດ້ທຸກຍຸກເລີຍ ການໂຟກັສ ກໍຄືການຕັ້ງໃຈເຮັດສິ່ງໃດສິ່ງໜຶ່ງ ໂດຍ ບໍ່ວອກແວກລະຫວ່າງທາງ. ໂດຍ ເນາະ. ແມ່ນເລີຍ ເອື້ອຍດາເອີຍ. ໂອ້ຍ ມື້ນີ້ກະຖືວ່າໄດ້ຄວາມຮູ້ຫຼາກຫຼາຍ ແລ້ວກະໄດ້ວິທີຄິດແບບໃໝ່ໆເນາະ ແລ້ວກະເປັນການທີ່ວ່າເປັນ EP ທີ່ວ່າເປັນໄວລຸ້ນຕ້ອງຟັງທຸກຄົນເນາະ ແລ້ວກະແມ່ຍິງລາວທຸກຄົນຕ້ອງຟັງ ເພາະວ່າແບຣນນາລີມາຮອດ 13 ປີນີ້ ເອື້ອຍເຊື່ອແນ່ວ່າມັນກະບໍ່ແມ່ນເລື່ອງງ່າຍເນາະ ທີ່ຈະເຮັດໃຫ້ທຸລະກິດເຕີບໃຫຍ່ ແລະ ມີຊື່ສຽງ ສ້າງຊື່ສຽງໃຫ້ແກ່ປະເທດລາວຂະໜາດນີ້. ມື້ນີ້ເອື້ອຍດາຕ້ອງຂໍຂອບໃຈຕາຍທີ່ມາແບ່ງປັນຫຼາຍໆເດີ. ເຮົາຕ້ອງຂໍຂອບໃຈເອື້ອຍດາຄືກັນ ເພາະວ່າເຮົາກໍຕິດຕາມຜົນງານເອື້ອຍມາຫຼາຍເນາະ ແລ້ວກໍຮູ້ສຶກວ່າເອື້ອຍດານີ້ເປັນແມ່ຍິງທີ່ແບບວ່າເຂັ້ມແຂງ strong ແຮງ ແລ້ວກໍມີຄວາມກ້າ ກ້າທີ່ຈະລອງ ກ້າທີ່ຈະເຮັດ ກ້າທີ່ຈະລົງມື ເຊິ່ງອັນນີ້ກໍເປັນອີກຈຸດໜຶ່ງທີ່ເຮົາຄິດວ່າເອື້ອຍດານີ້ເປັນແບບຢ່າງໃນການຝາກ ຄົນລຸ້ນໃໝ່ໄດ້ເຊັ່ນກັນ. ແມ່ນບໍ່? ໂດຍ ໂອ້ຍ ຂອບໃຈ. ໂດຍ ອັນນ່າ ເອື້ອຍກະຫວັງວ່າສິ່ງທີ່ເອື້ອຍເຮັດໄປທັງໝົດ ມັນກະເປັນຈາກຕົວຕົນຂອງເອື້ອຍ ຈາກທາງໃນ ແລະ ເອື້ອຍກະຫວັງວ່າທຸກຄົນຈະໄດ້ສຳຜັດ ແລະ ກະໄດ້ຮູ້ສຶກຄືກັບກະຕ່າຍເວົ້າມື້ກີ້ ໂດຍ ເນາະ. ເອີຍ ຂອບໃຈຫຼາຍໆເດີ. ໂດຍ ຂອບໃຈຄືກັນ. ຂອບໃຈ.